ປະກາຍໃສສ່ອງເໝືອນເດືອນ ແລະ ດາວ ງາມດັ່ງຈຳປາທີ່ພວມເບັ່ງບານ ສະພາແຫ່ງຊາດເພື່ອລາວພັດທະນາ ປົກປັກສ້າງສາຊາດລາວໃຫ້ໝັ້ນຍືນນານ ສະພາແຫ່ງຊາດ ສະພາຂອງປະຊາຊົນ ໂດຍປະຊາຊົນ ເພື່ອປະຊາຊົນ ສິດ ແລະ ໜ້າທີ່ເກີດໄວ້ໃນໃຈຂອງຕົນ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທີ່ຮັກແພງ. ໂທລະພາບແຫ່ງຊາດລາວຕ້ອນຮັບທ່ານເຂົ້າສູ່ການຖ່າຍທອດສົດພິທີເປີດກອງປະຊຸມສະໄໝສາມັນຊຸດທີ 9 ຂອງສະພາແຫ່ງຊາດ, ພິທີເປີດກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ຢູ່ທີ່ຫ້ອງປະຊຸມໃຫຍ່ສະພາແຫ່ງຊາດ ນະຄອນຫຼວງວຽງຈັນ. ຂ້າພະເຈົ້າ ເພັດອຸດົມ ສຸຂັນໂທ ພ້ອມດ້ວຍ ລຳເງິນ ລາດສະອາດ ຮັບໜ້າທີ່ດຳເນີນການຖ່າຍທອດສົດໃນຄັ້ງນີ້. ເຈົ້າ, ທ່ານຜູ້ຊົມ, ປັດຈຸບັນນີ້ກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ກະແມ່ນຈະເລີ່ມຂຶ້ນ, ໂດຍໃນປັດຈຸບັນນີ້ບັນດາຜູ້ແທນກອງປະຊຸມ ກໍຄືສະມາຊິກສະພາແຫ່ງຊາດ ກໍໄດ້ເດີນທາງມາເຖິງຫ້ອງປະຊຸມໃຫຍ່ ຫໍປະຊຸມແຫ່ງຊາດເປັນທີ່ຮຽບຮ້ອຍແລ້ວ ເຈົ້າ ເພື່ອກະກຽມໃຫ້ແກ່ການເປີດພິທີຢ່າງເປັນທາງການ ແລະ ຢູ່ໃນຕາມວາລະຂອງພິທີເປີດກອງປະຊຸມຢ່າງເປັນທາງການນັ້ນ ກໍຈະໃນເວລາທີ່ບັນດາຄະນະຜູ້ແທນຂັ້ນສູງທີ່ເດີນທາງມາເຖິງຫ້ອງປະຊຸມສະພາແຫ່ງຊາດ, ຄະນະປະທານສະພາແຫ່ງຊາດ ທ່ານ ໄຊສົມພອນ ພົມວິຫານ ກໍຈະຂຶ້ນສູ່ເວທີ ແລ້ວກະເລີ່ມດຳເນີນດ້ວຍພິທີເຄົາລົບທຸງຊາດ ແລະ ນອກຈາກນັ້ນ ຄະນະຜູ້ແທນ ກໍຄືສະມາຊິກສະພາແຫ່ງຊາດ ກໍຈະໄດ້ຮັບຟັງການລາຍງານຕ່າງໆ ໂດຍໃນເລີ່ມກະແມ່ນຈະເລີ່ມພິທີໄຂສຸນທອນພົດ ເຈົ້າ ກ່າວເປີດສຸນທອນພົດຂອງທ່ານ ໄຊສົມພອນ ພົມວິຫານ ແລ້ວກະຈະຕໍ່ດ້ວຍການລາຍງານກ່ຽວກັບບົດລາຍງານຂອງລັດຖະບານ ໂດຍສະເພາະກະແມ່ນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານແຫ່ງລັດ ແລ້ວກະນອກຈາກນັ້ນ ບັນດາສະມາຊິກສະພາແຫ່ງຊາດກໍຈະໄດ້ປະກອບຄຳຄິດຄຳເຫັນເຂົ້າໃສ່ຮ່າງບົດລາຍງານດັ່ງກ່າວ. ເຈົ້າ, ເຊິ່ງກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ນີ້ເນາະ ດຳເນີນຂຶ້ນ ກໍຄືນັບແຕ່ມື້ນີ້ເປັນຕົ້ນໄປ ຈົນເຖິງວັນທີ 26 ມິຖຸນາ 2025 ນີ້. ເຊິ່ງການດຳເນີນກອງປະຊຸມໃນແຕ່ລະຄັ້ງກໍສັງເກດເຫັນວ່າມີບັນດາສະມາຊິກສະພາແຫ່ງຊາດແຕ່ລະເຂດເລືອກຕັ້ງແມ່ນມີຄວາມຕັ້ງອົກຕັ້ງໃຈເນາະ ໃນການມາຮ່ວມກັນປະກອບສ່ວນ ເພື່ອມາພິຈາລະນາຄົ້ນຄວ້າເນາະ ຕໍ່ກັບບັນຫາສຳຄັນຕ່າງໆຂອງຊາດ, ບໍ່ວ່າຈະເປັນທັງເລື່ອງກ່ຽວກັບວາລະທີ່ສຳຄັນຂອງຊາດບໍ ຫຼືວ່າບັນຫາກ່ຽວກັບຢາເສບຕິດບໍ ການສຶກສາ ສາທາອີ່ຫຍັງຕ່າງໆ ກະລ້ວນແລ້ວແຕ່ໄດ້ມາປຶກສາຫາລື ເພື່ອພິຈາລະນາໃນຂັ້ນຕອນຕໍ່ໄປເນາະ ກັບກອງປະຊຸມສະພາແຫ່ງຊາດນີ້ ແລະ ທ່ານຜູ້ຊົມທ່ານໃດທີ່ຕິດຕາມຮັບຊົມຢູ່ໃນປັດຈຸບັນນີ້ເນາະ ຖ້າຫາກວ່າຢາກຈະປະກອບສ່ວນໃນການປະກອບຄຳຄິດເຫັນຕໍ່ກັບກອງປະຊຸມສະພາແຫ່ງຊາດຄັ້ງນີ້ ກໍສາມາດໂທມາໄດ້ທີ່ໝາຍເລກສາຍດ່ວນ 156 ຫຼືທຸກທ່ານເນາະ ສາມາດຕິດຕໍ່ ຫຼືວ່າຕິດຕາມເນາະ ການດຳເນີນກອງປະຊຸມ ກໍຄືວາລະການດຳເນີນກອງປະຊຸມໃນແຕ່ລະມື້ໄດ້ທີ່ແອັບລາວນາຂອງສະພາແຫ່ງຊາດ ຫຼືທຸກທ່ານສາມາດຕິດຕາມຮັບຊົມໄດ້ກັບລາຍການພິເສດສະພາແຫ່ງຊາດ ອອກອາກາດທາງໂທລະພາບແຫ່ງຊາດລາວ ວັນຈັນເຖິງວັນເສົາ ພາກເຊົ້າເລີ່ມແຕ່ເວລາ 7 ໂມງເປັນຕົ້ນໄປ ແລະ ພາກຄ່ຳເລີ່ມແຕ່ເວລາ 20 ໂມງ 40 ເປັນຕົ້ນໄປ. ເຈົ້າ, ມື້ນີ້ກະເປັນມື້ທຳອິດຂອງວາລະຂອງການດຳເນີນກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ເລີ່ມຈາກມື້ນີ້ວັນທີ 9 ຈົນດຳເນີນໄປຮອດວັນທີ 26 ມິຖຸນາ 2025 ທ່ານຜູ້ຟັງ. ສະນັ້ນກະຖືວ່າ 14 ມື້ເຕັມໆ ເຈົ້າ ທີ່ຈະບໍ່ໄລ່ໃນມື້ວັນພັກລັດຖະການ ທີ່ພວກເຮົາຈະນຳເອົາການເຄື່ອນໄຫວຕ່າງໆຂອງວາລະດຳເນີນກອງປະຊຸມ ແຕ່ລະມື້ແຕ່ລະມື້ມາໃຫ້ທ່ານຜູ້ຊົມໄດ້ຮັບຊົມ. ຖືວ່າອາກາດໃນຕອນເຊົ້າຂອງມື້ນີ້ຖືວ່າສົດຊື່ນແຈ່ມໃສ ຟ້າແຈ້ງສະຫວ່າງເນາະ ເພື່ອກຽມຕ້ອນຮັບພິທີເປີດກອງປະຊຸມຢ່າງເປັນທາງການນີ້. ບັນດາຜູ້ແທນໃນປັດຈຸບັນນີ້ເນາະ ທາງດ້ານໃນຫ້ອງປະຊຸມກໍຖືວ່າມີຫຼາຍທ່ານທີ່ເດີນທາງມາຮອດແລ້ວ ເຈົ້າ ແລະ ກໍລໍຖ້າກະກຽມເນາະ ບັນດາຄະນະປະທານສະພາແຫ່ງຊາດເຂົ້າສູ່ຫ້ອງປະຊຸມ ແລະ ແຂກທີ່ຖືກເຊື້ອເຊີນເຂົ້າມາກໍຈະເລີ່ມພິທີເປີດຢ່າງເປັນທາງການ. ເຈົ້າ, ພວກເຮົາຈະນຳທ່ານຜູ້ຊົມເຂົ້າສູ່ບັນຍາກາດໃນດ້ານໃນຂອງຫ້ອງປະຊຸມສະພາແຫ່ງຊາດ ວ່າປັດຈຸບັນນີ້ ບັນດາສະມາຊິກສະພາແຫ່ງຊາດທີ່ເພິ່ນໄດ້ເຂົ້າຮ່ວມກະກຽມເພື່ອຮ່ວມພິທີເປີດນັ້ນ ຈະໄດ້ມີການຕັ້ງໜ້າຕັ້ງຕາກັນ ເພື່ອວ່າທີ່ຈະປະກອບຄຳເຫັນເຂົ້າໃສ່ຮ່າງບົດລາຍງານຕ່າງໆ ທີ່ມື້ນີ້ເປັນມື້ເປີດຢ່າງເປັນທາງການ. ເຈົ້າ ທ່ານຜູ້ຊົມ, ດັ່ງທີ່ພວກເຮົາໄດ້ນຳສະເໜີໄປຫັ້ນແຫຼະ, ກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ຖືວ່າໃນບັ້ນດັ່ງກ່າວນີ້ ກ່ອນຈະມີກອງປະຊຸມ ກະແມ່ນຢູ່ໃນເດືອນມີນາຜ່ານມາຫັ້ນ ເພັດອຸດົມ ກະມີກອງປະຊຸມວິສາມັນຂອງສະພາແຫ່ງຊາດຊຸດທີ 9 ເຊິ່ງກະຄືບາດກ້າວທຳອິດໃນການກຳນົດເລື່ອງວາລະຂອງຊາດຫັ້ນ. ຈາກນັ້ນໃນເດືອນມິຖຸນານີ້ກະຈະແມ່ນກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ທີ່ກຳລັງດຳເນີນຢູ່ ແລະ ນອກຈາກນັ້ນຄັ້ງທີ 2 ຈະເປັນກອງປະຊຸມມ້ວນທ້າຍ ກໍຄືກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9. ກະທ່ານທີ່ເຫັນຢູ່ປັດຈຸບັນນີ້ກໍເຫັນວ່າບັນດາສະມາຊິກສະພາແຫ່ງຊາດກະແມ່ນໄດ້ເຂົ້າຮ່ວມຢູ່ໃນກອງປະຊຸມເປັນທີ່ຮຽບຮ້ອຍແລ້ວ. ໃນນັ້ນກະມີການນຳ ມີແຂກທີ່ເຂົ້າຮ່ວມ, ທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີກໍໄດ້ເຂົ້າຮ່ວມ. ເຈົ້າ. ນອກຈາກນັ້ນຍັງມີທ່ານນາງ ສີໄສ ລືເດດມູນສອນ ຄະນະຈັດຕັ້ງສູນກາງພັກ ກໍໄດ້ໃຫ້ກຽດເຂົ້າຮ່ວມ, ທ່ານພົນເອກ ວິໄລ ຫຼ້າຄຳຟອງ ຮອງນາຍົກລັດຖະມົນຕີ ແລະ ກໍບັນດາການນຳຂັ້ນສູງຂອງລັດຖະບານລາວຂອງເຮົາກໍໄດ້ໃຫ້ກຽດເຂົ້າຮ່ວມຫຼາຍທ່ານດ້ວຍກັນ. ເຈົ້າ, ເພື່ອຕັ້ງໜ້າຕັ້ງຕາ ເພື່ອກະກຽມໃຫ້ແກ່ການດຳເນີນກອງປະຊຸມ, ໂດຍສະເພາະມື້ນີ້ກະແມ່ນຈະມີພິທີເປີດຢ່າງເປັນທາງການອີກບໍ່ພໍເທົ່າໃດນາທີຂ້າງໜ້ານີ້, ເຊິ່ງບັນດາຄະນະຜູ້ແທນໄດ້ເຂົ້າຮ່ວມກອງປະຊຸມນີ້ ຕ່າງກໍມີຄວາມເບີກບານມ່ວນຊື່ນ, ມີຄວາມຍິ້ມແຍ້ມແຈ່ມໃສ ເພື່ອທີ່ຈະເຂົ້າຮ່ວມພິທີຢ່າງເປັນທາງການ ໂດຍການດຳເນີນພິທີເປີດຢ່າງເປັນທາງການ. ມື້ເຊົ້ານີ້ ເພັດອຸດົມ ກ່ອນທີ່ພວກເຮົາຈະເຂົ້າມາການຖ່າຍທອດສົດ ກະເຫັນວ່າຫຼັງຈາກທີ່ມື້ຄືນນີ້ຝົນຕົກ, ມື້ເຊົ້າກະຄ້າຍໆຄືຝົນຊິຕົກ, ແຕ່ວ່າໂດຍລວມແລ້ວກະແມ່ນແຈ່ມໃສມື້ນີ້ນະ. ເຈົ້າ. ຟ້າກະຄ່ອຍສະຫວ່າງອອກມາ, ສະນັ້ນບັນຍາກາດຢູ່ໃນຫໍປະຊຸມແຫ່ງຊາດ ຫຼືວ່າຢູ່ໃນຫ້ອງປະຊຸມໃຫຍ່ ກະເຫັນໄດ້ເຖິງການກະກຽມການເຂົ້າຮ່ວມຂອງບັນດາຄະນະຜູ້ແທນ, ເຊິ່ງຄະນະຜູ້ແທນສະມາຊິກສະພາແຫ່ງຊາດ ແຕ່ລະເຂດເລືອກຕັ້ງນັ້ນກໍໄດ້ມາຮອດຕັ້ງແຕ່ເວລາ 7 ໂມງ 30 ພຸ້ນແຫຼະ. ເຈົ້າ. ເຊິ່ງຈະຂໍທວນຄືນວາລະໃຫ້ທ່ານນັ້ນໄດ້ຮັບຊາບກັນຕື່ມອີກຄັ້ງໜຶ່ງ ກັບການຖ່າຍທອດສົດພິທີເປີດໃນພາກເຊົ້ານີ້ເນາະ. ທຳອິດກໍຫຼັງຈາກທີ່ສະມາຊິກສະພາແຫ່ງຊາດແຕ່ລະເຂດເລືອກຕັ້ງໄດ້ເດີນທາງເຂົ້າສູ່ຫ້ອງປະຊຸມເປັນທີ່ຮຽບຮ້ອຍແລ້ວ, ທາງຄະນະປະທານເຂົ້າສູ່ເວທີຂອງຫ້ອງປະຊຸມ ກໍຈະເລີ່ມຈາກການເຄົາລົບທຸງຊາດ ແລະ ຈາກນັ້ນເນາະ ທາງທ່ານປະລິນຍາເອກ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດ ກໍຈະໄດ້ຂຶ້ນກ່າວສຸນທອນພົດ ເປີດກອງປະຊຸມຢ່າງເປັນທາງການ. ຖັດຈາກນັ້ນກໍຈະໄດ້ມີການພິຈາລະນາວຽກງານແຜນພັດທະນາເສດຖະກິດສັງຄົມ, ແຜນງົບປະມານແຫ່ງລັດ, ເຊິ່ງຈະຂຶ້ນກ່າວບົດລາຍງານໂດຍທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານແຫ່ງລັດ, ແຜນເງິນຕາໄລຍະ 6 ເດືອນຕົ້ນປີ 2025 ແລະ ທິດທາງແຜນວຽກຈຸດສຸມ 6 ເດືອນທ້າຍປີ 2025 ຕິດພັນກັບການຈັດຕັ້ງປະຕິບັດສອງວາລະແຫ່ງຊາດ ຄືການແກ້ໄຂບັນຫາເຄັ່ງຮ້ອນທາງດ້ານເສດຖະກິດ. ເຈົ້າ. ແລະ ນອກຈາກນັ້ນ ສະມາຊິກສະພາແຫ່ງຊາດກໍຈະໄດ້ປະກອບຄຳຄິດຄຳເຫັນເຂົ້າໃສ່ບົດລາຍງານຂອງລັດຖະບານ, ເຊິ່ງໃນກອງປະຊຸມຄັ້ງນີ້ ເພັດອຸດົມ ກໍຈະມີການຄົ້ນຄວ້າ, ມີການພິຈາລະນາ ແລະ ກໍຮັບຮອງເອົາບັນຫາຕ່າງໆຫຼາຍຢ່າງ. ເຈົ້າ. ທ່ານຜູ້ຊົມທີ່ເຄົາລົບ, ຂະນະນີ້ຄະນະປະທານໄດ້ເດີນທາງເຂົ້າສູ່ຫ້ອງປະຊຸມເປັນທີ່ຮຽບຮ້ອຍແລ້ວ ແລະ ພາບທີ່ທຸກທ່ານເຫັນຢູ່ນີ້ກໍຄື ສະຫາຍເລຂາທິການໃຫຍ່ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມທັງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກໍໄດ້ເດີນທາງເຂົ້າສູ່ຫ້ອງປະຊຸມເປັນທີ່ ນັ່ງລົງ. ຂໍຮຽນທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ທີ່ເຄົາລົບນັບຖືຢ່າງສູງ, ບັນດາການນຳຂັ້ນສູງຂອງພັກ ແລະ ລັດທີ່ນັບຖື, ທ່ານນາຍົກລັດຖະມົນຕີ, ບັນດາທ່ານສະມາຊິກລັດຖະບານທີ່ນັບຖື, ບັນດາທ່ານສະມາຊິກສະພາແຫ່ງຊາດ, ບັນດາທູດຕານຸທູດ, ຕາງໜ້າອົງການຈັດຕັ້ງສາກົນປະຈຳລາວ, ແຂກທີ່ມີກຽດທີ່ນັບຖືຮັກແພງທັງຫຼາຍ. ມື້ນີ້ກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ໄດ້ໄຂຂຶ້ນຢ່າງເປັນທາງການ ໃນທ່າມກາງບັນຍາກາດທີ່ທົ່ວພັກ, ທົ່ວລັດ, ທົ່ວກຳລັງປະກອບອາວຸດ ແລະ ທົ່ວປວງຊົນລາວທັງຊາດ ພວມສຸມໃສ່ຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11, ແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 9 ໄລຍະມ້ວນທ້າຍສະໄໝ ແລະ ກະກະກຽມສ້າງຂະບວນການສະເຫຼີມສະຫຼອງສາມວັນປະຫວັດສາດ ນັ້ນຄື ວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ, ວັນຄ້າຍວັນເກີດຂອງປະທານໄກສອນ ພົມວິຫານ ຄົບຮອບ 105 ປີ. ໃນໂອກາດທີ່ມີຄວາມໝາຍຄວາມສຳຄັນນີ້, ກອງປະຊຸມມີຄວາມພາກພູມໃຈເປັນຢ່າງຍິ່ງ ແລະ ມີຄວາມປີຕິຊົມຊື່ນທີ່ຕ້ອນຮັບທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ທີ່ໃຫ້ກຽດເຂົ້າຮ່ວມກອງປະຊຸມຄັ້ງນີ້. ຂໍສະແດງຄວາມຄຳນັບຊົມເຊີຍຢ່າງສຸດອົກສຸດໃຈ. ຂໍສະແດງຄວາມຄຳນັບຊົມເຊີຍ ແລະ ຍິນດີຕ້ອນຮັບບັນດາທ່ານການນຳຂັ້ນສູງ ແລະ ອະດີດການນຳຂັ້ນສູງຂອງພັກ ແລະ ລັດ, ບັນດາທ່ານສະມາຊິກສະພາແຫ່ງຊາດ, ອົງການຈັດຕັ້ງມະຫາຊົນຂັ້ນສູນກາງ, ບັນດາທູດຕານຸທູດ ຕາງໜ້າສາກົນປະຈຳ ສປປ ລາວ ແລະ ບັນດາຜູ້ຊົງຄຸນວຸດທິ, ສະຖາບັນການສຶກສາ, ຫົວໜ່ວຍທຸລະກິດ ທີ່ໃຫ້ກຽດເຂົ້າຮ່ວມກອງປະຊຸມຄັ້ງນີ້ຢ່າງສຸດອົກສຸດໃຈ. ຂໍສະແດງຄວາມຊົມເຊີຍ. ຂໍສະແດງຄວາມຊົມເຊີຍມາຍັງບັນດາທ່ານສະມາຊິກສະພາແຫ່ງຊາດ ໃນຖານະທີ່ເປັນຕົວແທນແຫ່ງສິດ ແລະ ຜົນປະໂຫຍດຂອງປະຊາຊົນລາວບັນດາເຜົ່າໃນຂອບເຂດທົ່ວປະເທດ ໄດ້ເຂົ້າຮ່ວມກອງປະຊຸມຄັ້ງນີ້ຢ່າງພ້ອມພຽງຮຽງໜ້າ. ຂໍສະແດງຄວາມຊົມເຊີຍ. ບັນດາທ່ານທີ່ນັບຖືຮັກແພງ, ສະພາແຫ່ງຊາດໃນຖານະທີ່ເປັນອົງການຕົວແທນແຫ່ງສິດ ແລະ ຜົນປະໂຫຍດຂອງປະຊາຊົນລາວບັນດາເຜົ່າ, ເປັນອົງການສູງສຸດແຫ່ງອຳນາດລັດ, ໄດ້ເອົາໃຈໃສ່ຈັດຕັ້ງປະຕິບັດພາລະບົດບາດສິດໜ້າທີ່ທີ່ໄດ້ກຳນົດໄວ້ໃນລັດຖະທຳມະນູນ, ກົດໝາຍ, ເຮັດໃຫ້ການເຄື່ອນວຽກງານໄລຍະ 6 ເດືອນຕົ້ນປີ 2025 ໄດ້ມີຄວາມສຳເລັດຢ່າງຈົບງາມຫຼາຍດ້ານ. ອັນພົ້ນເດັ່ນແມ່ນການພິຈາລະນາຮັບຮອງເອົາການປັບປຸງລັດຖະທຳມະນູນສະບັບປີ 2025, ການປັບປຸງກົງຈັກການຈັດຕັ້ງຂອງລັດຖະບານ, ກົດໝາຍວ່າດ້ວຍການປົກຄອງທ້ອງຖິ່ນ, ກົດໝາຍວ່າດ້ວຍພະນັກງານລັດຖະກອນ ໄດ້ຖືກຮັບຮອງໃນກອງປະຊຸມສະໄໝວິສາມັນເທື່ອທີ 2 ຂອງສະພາແຫ່ງຊາດຊຸດທີ 9 ຜ່ານມາ. ນອກນັ້ນ ສະພາແຫ່ງຊາດກໍໄດ້ມີການພິຈາລະນາຮັບຮອງເອົາການປັບປຸງບາງເນື້ອໃນໃນມາດຕາຂອງກົດໝາຍວ່າດ້ວຍປະກັນສັງຄົມ, ຊຶ່ງເປັນການຈັດຕັ້ງຜັນຂະຫຍາຍແນວທາງນະໂຍບາຍຂອງພັກເປັນລາຍລະອຽດ, ໂດຍສອດຄ່ອງກັບເນື້ອໃນຂອງລັດຖະທຳມະນູນສະບັບປັບປຸງປີ 2025. ເຖິງວ່າໃນໄລຍະ 6 ເດືອນຕົ້ນປີ 2025 ມານີ້, ສະພາບແວດລ້ອມພາກພື້ນສາກົນພວມມີການຜັນແປຢ່າງສັບສົນ, ວ່ອງໄວ, ສະຫຼັບຊັບຊ້ອນ, ຄາດຄະເນໄດ້ຍາກ, ຊຶ່ງມີທັງສິ່ງທ້າທາຍ ແລະ ມີທັງການໂອກາດທີ່ໄດ້ສົ່ງຜົນກະທົບຕໍ່ບັນດາປະເທດໃນໂລກ, ໃນນັ້ນລວມທັງສາທາລະນະລັດປະຊາທິປະໄຕປະຊາຊົນລາວຂອງພວກເຮົາ. ບວກກັບຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ທີ່ສົ່ງຜົນກະທົບໂດຍກົງຕໍ່ການພັດທະນາເສດຖະກິດສັງຄົມ, ຕໍ່ການດຳລົງຊີວິດຂອງພະນັກງານລັດຖະກອນ, ທະຫານ, ຕຳຫຼວດ, ປະຊາຊົນບັນດາເຜົ່າໃນຂອບເຂດທົ່ວປະເທດ. ແຕ່ດ້ວຍຄວາມພະຍາຍາມສູງ, ເອົາໃຈໃສ່ນຳນຳພາຂອງສູນກາງພັກ, ຂອງກົມການເມືອງສູນກາງພັກ, ການເຮັດວຽກຮ່ວມກັນຢ່າງໃກ້ຊິດ ແລະ ຫ້າວຫັນ ລະຫວ່າງສະພາແຫ່ງຊາດ ແລະ ລັດຖະບານ ໃນການແກ້ໄຂບັນຫາເຄັ່ງຮ້ອນຕ່າງໆ, ໂດຍສະເພາະການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ໄດ້ມີຄວາມສຳເລັດດີຂຶ້ນເລື້ອຍໆ, ເຮັດໃຫ້ເສດຖະກິດຂອງປະເທດເຮົາຍັງສືບຕໍ່ຂະຫຍາຍຕົວຢ່າງຕໍ່ເນື່ອງ. ບັນດາຄາດໝາຍເສດຖະກິດສັງຄົມສາມາດບັນລຸໄດ້ຕາມແຜນການ, ຊຶ່ງເປັນການປະກອບສ່ວນທີ່ສຳຄັນ ເຮັດໃຫ້ປະເທດຊາດພວກເຮົາສືບຕໍ່ມີສະຖຽນລະພາບທາງດ້ານການເມືອງ, ສັງຄົມມີຄວາມສະຫງົບ, ເປັນລະບຽບຮຽບຮ້ອຍໂດຍພື້ນຖານ. ເສດຖະກິດທ່າອ່ຽງຂະຫຍາຍຕົວເຕີບໂຕຢ່າງຕໍ່ເນື່ອງ ແລະ ຂະຫຍາຍຕົວຢ່າງຕໍ່ເນື່ອງ. ບົດບາດອິດທິພົນຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ຮັບການຍົກສູງຂຶ້ນໃນທີ່ພາກພື້ນ ແລະ ສາກົນ. ບັນດາທ່ານຜູ້ນຳພັກລັດ, ສະມາຊິກສະພາແຫ່ງຊາດ, ແຂກທີ່ມີກຽດພາຍໃນ ແລະ ຕ່າງປະເທດທີ່ນັບຖືຮັກແພງ. ໂດຍປະຕິບັດຕາມລັດຖະທຳມະນູນ ກົດໝາຍວ່າດ້ວຍສະພາແຫ່ງຊາດ, ກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ຄັ້ງນີ້ ຈະໄດ້ພິຈາລະນາຮັບຮອງບັນຫາສຳຄັນພື້ນຖານຂອງປະເທດຊາດດັ່ງນີ້. ໜຶ່ງ, ບົດລາຍງານຂອງທ່ານນາຍົກລັດຖະມົນຕີ ກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານແຫ່ງລັດ, ແຜນເງິນຕາ 6 ເດືອນຕົ້ນປີ 2025 ເດືອນທ້າຍປີ 2025 ຕິດພັນການຈັດຕັ້ງປະຕິບັດສອງວາລະແຫ່ງຊາດ ແລະ ການແກ້ໄຂບັນຫາເຄັ່ງຮ້ອນທາງດ້ານເສດຖະກິດຈຳນວນໜຶ່ງ. ສອງ, ບົດລາຍງານກ່ຽວກັບການທາບທາມຮ່າງແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ຫາ 2030. ສາມ, ບົດລາຍງານກ່ຽວກັບນະໂຍບາຍຊຸກຍູ້ສົ່ງເສີມ ແລະ ກໍ່ສ້າງສ້ອມແປງເສັ້ນທາງໃນໄລຍະໃໝ່. ສີ່, ບົດລາຍງານກ່ຽວກັບການຈັດຕັ້ງປະຕິບັດນະໂຍບາຍຕ່າງໆ ໃນການພັດທະນາພະລັງງານໄຟຟ້າ. ຫ້າ, ບົດລາຍງານກ່ຽວກັບການຈັດຕັ້ງປະຕິບັດປີທ່ອງທ່ຽວລາວ ແລະ ທິດທາງແຜນການໃນຕໍ່ໜ້າ. ຫົກ, ບົດລາຍງານກ່ຽວກັບຜົນສະຫຼຸບຕີລາຄາໂຄງການໂຄສະນາເຜີຍແຜ່ກົດໝາຍໃນທົ່ວປະເທດ ແລະ ບັນຫາທີເຈັດ, ບົດລາຍງານກ່ຽວກັບການຈັດຕັ້ງແຜນການຂອງວຽກງານ ແຕ່ກອງປະຊຸມສະໄໝສາມັນເທື່ອທີ 8 ຫາເທື່ອທີ 9 ແລະ ທິດທາງແຜນການຮອດກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9. ແປດ, ບົດລາຍງານກ່ຽວກັບການທາບທາມຮ່າງແຜນການສ້າງ ແລະ ປັບປຸງກົດໝາຍ 5 ປີ 2026 ຫາ 2030 ຂອງສະພາແຫ່ງຊາດຊຸດທີ 10. ເກົ້າ, ພິຈາລະນາຮັບຮອງການສ້າງ ແລະ ປັບປຸງກົດໝາຍຈຳນວນ 10 ສະບັບ. ໃນນີ້ມີກົດໝາຍສ້າງໃໝ່ຫ້າສະບັບ ຄືດັ່ງນີ້: ກົດໝາຍວ່າດ້ວຍຄວາມປອດໄພທາງໄຊເບີ, ກົດໝາຍວ່າດ້ວຍສັງຄົມສົງເຄາະ, ກົດໝາຍວ່າດ້ວຍພະນັກງານໄອຍະການປະຊາຊົນ, ກົດໝາຍວ່າດ້ວຍການສຶກສາ ສາມັນສຶກສາ, ກົດໝາຍວ່າດ້ວຍການປູກຝັງ ແລະ ປັບປຸງກົດໝາຍຈຳນວນຫ້າສະບັບດັ່ງນີ້: ກົດໝາຍວ່າດ້ວຍຢາ ແລະ ຜະລິດຕະພັນການແພດ, ກົດໝາຍວ່າດ້ວຍອາກອນລາຍໄດ້, ກົດໝາຍວ່າດ້ວຍປ້າຍ, ກົດໝາຍວ່າດ້ວຍຊົນລະປະທານ ແລະ ກົດໝາຍວ່າດ້ວຍສານປະຊາຊົນ. ນອກນັ້ນ, ກອງປະຊຸມເທື່ອນີ້ຍັງໄດ້ຟັງການຊີ້ແຈງຂອງບັນດາທ່ານສະມາຊິກລັດຖະບານ ແລະ ພາກສ່ວນກ່ຽວຂ້ອງຈຳນວນໜຶ່ງ ຕໍ່ບັນດາຄຳຊັກຖາມຂອງບັນດາທ່ານສະມາຊິກສະພາແຫ່ງຊາດ. ບັນດາທ່ານທີ່ນັບຖືຮັກແພງ, ກອງປະຊຸມສະໄໝສາມັນເທື່ອທີ 9 ນີ້ ຈະໄດ້ພິຈາລະນາຕົກລົງຮັບຮອງເອົາບັນຫາສຳຄັນພື້ນຖານຂອງປະເທດຊາດ ເພື່ອປະກັນເຮັດໃຫ້ໂຄງການຕົກລົງມີຄຸນນະພາບ, ມີປະສິດທິຜົນ ແລະ ບັນລຸຜົນຕາມແຜນການທີ່ວາງໄວ້. ໃນນາມປະທານກອງປະຊຸມ, ຂ້າພະເຈົ້າຈຶ່ງຂໍຮຽກຮ້ອງມາຍັງທຸກພາກສ່ວນກ່ຽວຂ້ອງ ຈົ່ງໃຫ້ການຮ່ວມມືໃນການສະໜອງຂໍ້ມູນທີ່ຊັດເຈນ, ຮັດກຸມ, ຈະແຈ້ງ ເພື່ອສະດວກໃນການພິຈາລະນາຮັບຮອງ. ຂໍຮຽກຮ້ອງໃຫ້ບັນດາທ່ານສະມາຊິກສະພາແຫ່ງຊາດ ຈົ່ງນຳໃຊ້ສິດປະຊາທິປະໄຕ, ເສີມຂະຫຍາຍຫົວຄິດປະດິດສ້າງ, ເຊີດຊູຄວາມຊອບທາງດ້ານການເມືອງຂອງຕົນ ໃນການສຸມສະຕິປັນຍາເຂົ້າໃນການຄົ້ນຄວ້າໃນຢ່າງເລິກເຊິ່ງ, ປະກອບຄວາມເຫັນຕໍ່ທຸກໆບັນຫາຢ່າງຖີ່ຖ້ວນ, ສ້າງສັນ, ຮັດກຸມພາວະວິໄສ, ມີເຫດມີຜົນ, ແທດຕົວຈິງ ບົນແນວທາງນະໂຍບາຍປ່ຽນໄປໃໝ່ຂອງພັກ, ລັດຖະທຳມະນູນ, ກົດໝາຍຂອງລັດ ແລະ ສະພາບຄວາມເປັນຈິງທາງດ້ານເສດຖະກິດສັງຄົມຂອງປະເທດເຮົາໃນປັດຈຸບັນ. ພ້ອມກັນນັ້ນ, ກໍຄົ້ນຄວ້າຊອກຫາວິທີການ, ມາດຕະການແກ້ໄຂທີ່ເໝາະສົມ, ມີຂໍ້ສະເໜີຕ່າງໆຕໍ່ລັດຖະບານ ເພື່ອປັບປຸງວິທີແກ້ໄຂບັນຫາທີ່ຮີບດ່ວນເຄັ່ງຮ້ອນຂອງສັງຄົມພວກເຮົາໃນປັດຈຸບັນ. ຊຶ່ງປະຊາຊົນມີຄວາມເປັນຫ່ວງ ແລະ ກໍຄອງຄອຍການແກ້ໄຂບັນຫາຕ່າງໆໃຫ້ເປັນຮູບປະທຳຫຼາຍຂຶ້ນກວ່າເກົ່າ. ພ້ອມກັນນັ້ນ, ກໍສ້າງຄວາມເປັນເອກະພາບສູງຕໍ່ບັນດາເນື້ອໃນທີ່ນຳເຂົ້າພິຈາລະນາໃນກອງປະຊຸມຄັ້ງນີ້ ປະສິດທິຜົນສູງ, ສາມາດຮັບຮອງເອົາເປັນມະຕິ ແລະ ນຳໄປຈັດຕັ້ງປະຕິບັດຢ່າງເປັນຮູບປະທຳຢ່າງແທ້ຈິງ. ໃນໂອກາດອັນສະຫງ່າລາສີນີ້, ໃນນາມປະທານກອງປະຊຸມ, ຂ້າພະເຈົ້າຂໍປະກາດເປີດກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ຢ່າງເປັນທາງການ ນັບແຕ່ນີ້ເປັນຕົ້ນໄປ. ຂໍຂອບໃຈ. ຕໍ່ໄປນີ້ ພວກເຮົາຈະໄດ້ພິຈາລະນາວຽກງານແຜນພັດທະນາເສດຖະກິດສັງຄົມ, ແຜນງົບປະມານແຫ່ງລັດ. ຮຽນບັນດາທ່ານຜູ້ນຳພັກແລະລັດ, ບັນດາທ່ານສະມາຊິກສະພາແຫ່ງຊາດ, ແຂກທີ່ມີກຽດນັບຖືຮັກແພງ. ໂດຍປະຕິບັດຕາມຕາລາງດຳເນີນກອງປະຊຸມ, ທຳອິດນີ້ຈະໄດ້ຮັບຟັງການລາຍງານຂອງລັດຖະບານ. ສະນັ້ນ ຕໍ່ໄປຂ້າພະເຈົ້າຂໍຮຽນເຊີນທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ຂຶ້ນລາຍງານກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານແຫ່ງລັດ, ແຜນເງິນຕາ 6 ເດືອນຕົ້ນປີ 2025 ແລະ ແຜນການ 6 ເດືອນທ້າຍປີ 2025 ຊຶ່ງຕິດພັນການປະຕິບັດສອງວາລະແຫ່ງຊາດ ແລະ ແກ້ໄຂບັນຫາເຄັ່ງຮ້ອນທາງດ້ານເສດຖະກິດ. ຂໍເຊີນໃຊ້ເວລາ 45 ນາທີ. ຂໍຮຽນທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງ ສປປ ລາວ ທີ່ເຄົາລົບ ແລະ ນັບຖືຢ່າງສູງ. ທ່ານ ປອ ໄຊສົມພອນ ພົມວິຫານ ກຳມະການກົມການເມືອງ, ປະທານສະພາແຫ່ງຊາດທີ່ເຄົາລົບ. ບັນດາທ່ານຄະນະປະທານກອງປະຊຸມທີ່ນັບຖື, ບັນດາທ່ານການນຳພັກລັດ, ອະດີດການນຳພັກລັດ, ສະມາຊິກສະພາແຫ່ງຊາດ, ບັນດາທ່ານແຂກຜູ້ມີກຽດທັງພາຍໃນ ແລະ ຕ່າງປະເທດທີ່ນັບຖືຮັກແພງ. ຕາງໜ້າລັດຖະບານ, ຂ້າພະເຈົ້າຂໍຖືເປັນກຽດລາຍງານໂດຍສັງເຂບຜົນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ, ແຜນເງິນຕາ ໄລຍະ 6 ເດືອນຕົ້ນ ແລະ ວຽກຈຸດສຸມ 6 ເດືອນທ້າຍປີ 2025 ຕິດພັນກັບການປະຕິບັດສອງວາລະແຫ່ງຊາດ ແລະ ການແກ້ໄຂບັນຫາເຄັ່ງຮ້ອນທາງດ້ານເສດຖະກິດຕໍ່ກອງປະຊຸມສະພາແຫ່ງຊາດຄັ້ງນີ້. ບົດລາຍງານສະບັບນີ້ໄດ້ສັງລວມເອົາຜົນການຈັດຕັ້ງປະຕິບັດວຽກຈຸດສຸມຕາມພາລະບົດບາດຂອງລັດຖະບານ, ມະຕິຂອງສະພາແຫ່ງຊາດ ສະບັບເລກທີ 153, 154 ລົງວັນທີ 12 ທັນວາ 2024 ກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດປະຈຳປີ 2025 ຕິດພັນກັບການປະຕິບັດບັນດາວຽກຈຸດສຸມສອງວາລະແຫ່ງຊາດ ແລະ ການແກ້ໄຂບັນຫາເຄັ່ງຮ້ອນທາງດ້ານເສດຖະກິດ ຕາມມະຕິຕົກລົງເລກທີ 19 ຂອງກົມການເມືອງສູນກາງພັກ. ສຳລັບຂໍ້ມູນແມ່ນນຳໃຊ້ຕົວເລກສະຫຼຸບຂາດຕົວປະຈຳໄຕມາດ 1, ຕົວເລກຈຳນວນໜຶ່ງແມ່ນຮອດເດືອນ 5 2025 ແລະ ໄດ້ຄາດຄະເນຕົວເລກ 6 ເດືອນຕົ້ນປີ. ສຳລັບບົດລາຍງານສະບັບລະອຽດນັ້ນ, ກະຊວງການເງິນ, ທະນາຄານ ສປປ ລາວ ແລະ ກະຊວງທີ່ກ່ຽວຂ້ອງ ໄດ້ແຈກຢາຍໃຫ້ບັນດາທ່ານຜູ້ແທນໄປແລ້ວ. ບົດລາຍງານຂອງຂ້າພະເຈົ້າປະກອບມີສາມພາກດັ່ງນີ້. ພາກທີ 1 ຕີລາຄາໂດຍສັງເຂບຜົນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ, ແຜນເງິນຕາ 5 ເດືອນຕົ້ນປີ, ຄາດຄະເນ 6 ເດືອນຕົ້ນປີ ຕິດພັນກັບການປະຕິບັດສອງວາລະແຫ່ງຊາດ ແລະ ການແກ້ໄຂບັນຫາເຄັ່ງຮ້ອນທາງດ້ານເສດຖະກິດ. ພາກທີ 2 ທິດທາງແຜນວຽກຈຸດສຸມ 6 ເດືອນທ້າຍປີ 2025 ຕິດພັນກັບການສືບຕໍ່ປະຕິບັດສອງວາລະແຫ່ງຊາດ ແລະ ການແກ້ໄຂບັນຫາເຄັ່ງຮ້ອນທາງດ້ານເສດຖະກິດ. ພາກທີ 3 ແມ່ນຂໍ້ສະເໜີຈຳນວນໜຶ່ງ. ຕໍ່ໄປຂ້າພະເຈົ້າຂໍເຂົ້າສູ່ເນື້ອໃນລະອຽດ. ສຳລັບພາກທີ 1 ກ່ອນອື່ນໝົດ ຂ້າພະເຈົ້າເປັນເອກະພາບຕໍ່ຄຳຄິດຄຳເຫັນຂອງທ່ານປະທານສະພາແຫ່ງຊາດ ໃນບົດກ່າວເປີດກອງປະຊຸມ ໄດ້ຕີລາຄາກ່ຽວກັບສະພາບສາກົນ ແລະ ພາກພື້ນທີ່ຜັນແປຢ່າງໄວວາ, ສັບສົນ ແລະ ຄາດຄະເນໄດ້ຍາກ, ອັນໄດ້ສົ່ງຜົນກະທົບ ທາງກົງ ແລະ ທາງອ້ອມ ໃນລະດັບທີ່ແຕກຕ່າງກັນ ຕໍ່ການພັດທະນາເສດຖະກິດສັງຄົມແຫ່ງຊາດຂອງປະເທດຕ່າງໆ ໃນຕົ້ນປີ 2025 ນີ້. ສຳລັບປະເທດພວກເຮົາ ໃນໄລຍະ 5 ເດືອນຕົ້ນປີຜ່ານມາ, ນອກຈາກຖືກຜົນກະທົບຈາກປັດໄຈພາຍນອກ, ໂດຍສະເພາະການຂຶ້ນພາສີສິນຄ້ານຳເຂົ້າຂອງສະຫະລັດອາເມລິກາຕໍ່ລາວ 48 7% ທີ່ຈະສົ່ງຜົນກະທົບຕໍ່ການສົ່ງອອກສິນຄ້າ ແລະ ຕໍ່ການລົງທຶນຈາກຕ່າງປະເທດເຂົ້າມາລາວເຮົາແລ້ວ, ປະເທດເຮົາຍັງສືບຕໍ່ປະສົບກັບຄວາມຫຍຸ້ງຍາກທາງດ້ານເສດຖະກິດ, ການເງິນ ເປັນຕົ້ນ ບັນຫາເງິນເຟີ້, ລາຄາສິນຄ້າທີ່ສູງຂຶ້ນ, ບັນຫາໜີ້ສິນຕ່າງປະເທດ. ແຕ່ພາຍໃຕ້ການນຳພາຊີ້ນຳຢ່າງໃກ້ຊິດຂອງສູນກາງພັກ ກໍຄືການຕິດຕາມ, ກວດກາ ແລະ ສະໜັບສະໜູນຢ່າງເປັນປົກກະຕິຂອງສະພາແຫ່ງຊາດ ແລະ ການປະກອບສ່ວນ ແລະ ເຂົ້າຮ່ວມຂອງທຸກພາກສ່ວນໃນສັງຄົມ. ລັດຖະບານ ແລະ ອົງການປົກຄອງທ້ອງຖິ່ນ ໄດ້ເປັນເຈົ້າການຈັດຕັ້ງປະຕິບັດທິດທາງວຽກງານທີ່ວາງອອກ ແລະ ສືບຕໍ່ສຸມໃສ່ແກ້ໄຂບັນຫາລວມຂອງຊາດ, ເຊິ່ງເຮັດໃຫ້ເສດຖະກິດສັງຄົມຂອງປະເທດເຮົາສືບຕໍ່ຂະຫຍາຍຕົວຢ່າງຕໍ່ເນື່ອງ, ເຊິ່ງສະແດງອອກດ້ານ ໜຶ່ງ, ຂົງເຂດປ້ອງກັນຊາດ, ປ້ອງກັນຄວາມສະຫງົບ, ໂດຍສຸມໃສ່ຈັດຕັ້ງປະຕິບັດແນວທາງປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານຢ່າງຕັ້ງໜ້າ. ພວກເຮົາໄດ້ປະຕິບັດໜ້າທີ່ວຽກງານດ້ານນີ້ສຳເລັດຕາມຄາດໝາຍ, ສາມາດຮັບປະກັນ ແລະ ຮັກສາສະຖຽນລະພາບທາງດ້ານການເມືອງ, ຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍໃນສັງຄົມໂດຍພື້ນຖານ. ກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ ໄດ້ມີການເຕີບໃຫຍ່ເຂັ້ມແຂງທາງດ້ານປະລິມານ ແລະ ຄຸນນະພາບ, ລວມທັງໄດ້ປະກອບພາຫະນະເຕັກນິກເພື່ອຫັນເປັນທັນສະໄໝເທື່ອລະກ້າວ. ພວກເຮົາໄດ້ສຸມໃສ່ຈັດຕັ້ງປະຕິບັດສີ່ໜ້າທີ່ໃຫຍ່ 26 ແຜນງານຂອງກຳລັງປ້ອງກັນຊາດ ແລະ ສີ່ແຜນງານໃຫຍ່ 41 ໂຄງການຂອງກຳລັງປ້ອງກັນຄວາມສະຫງົບຢ່າງຕັ້ງໜ້າ, ສະກັດກັ້ນ ແລະ ຕ້ານທຸກການເຄື່ອນໄຫວຂອງກຸ່ມຄົນບໍ່ດີ, ເອົາໃຈໃສ່ປົກປັກຮັກສາ ແລະ ແກ້ໄຂສະພາບທີ່ເກີດຂຶ້ນຕາມຊາຍແດນໃຫ້ມີຄວາມສະຫງົບໂດຍພື້ນຖານ, ແກ້ໄຂບັນຫາຢາເສບຕິດຢ່າງແຂງແຮງ, ເຊິ່ງໃນ 5 ເດືອນຕົ້ນປີ 2025 ສາມາດມ້າງຄະດີຢາເສບຕິດໄດ້ເປັນຈຳນວນຫຼາຍສົມຄວນ, ໄດ້ນຳເປົ້າໝາຍຜູ້ເສບຕິດ, ຜູ້ຖືກເຄາະຮ້າຍ 8,400 ກວ່າຄົນ ເຂົ້າບຳບັດປິ່ນປົວຢູ່ສູນຟື້ນຟູສຸຂະພາບ 14 ສູນໃນທົ່ວປະເທດ. ໃນນັ້ນໄດ້ປິ່ນປົວດີ ແລະ ກັບຄືນບ້ານແລ້ວ 5,400 ກວ່າຄົນ. ສອງ, ຂົງເຂດເສດຖະກິດ ໄດ້ສຸມໃສ່ຈັດຕັ້ງປະຕິບັດມະຕິຂອງສະພາແຫ່ງຊາດ ວ່າດ້ວຍການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານປີ 2025, ບັນດາວຽກຈຸດສຸມຂອງສອງວາລະແຫ່ງຊາດ ແລະ ການແກ້ໄຂບັນຫາເຄັ່ງຮ້ອນທາງດ້ານເສດຖະກິດການເງິນ, ເຊິ່ງສາມາດສັງລວມຜົນການຈັດຕັ້ງປະຕິບັດທີ່ພົ້ນເດັ່ນຈຳນວນໜຶ່ງ ດັ່ງນີ້: ໜຶ່ງ, ການຂະຫຍາຍຕົວທາງດ້ານເສດຖະກິດ. ການຂະຫຍາຍຕົວທາງດ້ານເສດຖະກິດ ແມ່ນໄດ້ຮັບການປະເມີນເປັນໄຕມາດ. ໃນໄຕມາດ 1 ປີ 2025 ເສດຖະກິດຂອງປະເທດເຮົາຂະຫຍາຍຕົວໃນລະດັບ 4.5%, ຄິດເປັນມູນຄ່າໃນປີເທົ່າກັບ 84,207 ຕື້ກີບ, ເທົ່າກັບ 22.4% ຂອງແຜນການ. ໃນນີ້ ຂະແໜງກະສິກຳຂະຫຍາຍຕົວ 3.1%, ກວມເອົາ 20.2% ຂອງ GDP. ຂະແໜງອຸດສາຫະກຳຂະຫຍາຍຕົວ 4.7%, ກວມເອົາ 30.9% ຂອງ GDP. ຂະແໜງບໍລິການຂະຫຍາຍຕົວ 4.7%, ກວມເອົາ 37.1% ຂອງ GDP. ພາສີອາກອນຜະລິດຕະພັນສຸດທິຂະຫຍາຍຕົວ 4.3%, ກວມເອົາ 11%. ສອງ, ການປະຕິບັດແຜນງົບປະມານແຫ່ງລັດ. ລັດຖະບານໄດ້ເອົາໃຈໃສ່ຈັດຕັ້ງປະຕິບັດແຜນງົບປະມານແຫ່ງລັດຕາມທິດບຸກທະລຸ ແລະ ເປັນເຈົ້າຕົນເອງສູງຂຶ້ນ, ໂດຍນຳໃຊ້ຫຼາຍມາດຕະການຄວບຄູ່ກັນໄປ ເຊັ່ນ ການຫັນເປັນທັນສະໄໝ, ການກວດກາ, ຕ້ານ ແລະ ສະກັດກັ້ນການຮົ່ວໄຫຼຂອງລາຍຮັບງົບປະມານ, ເປັນຕົ້ນແມ່ນການລັກລອບໜີພາສີ, ຫຼົບຫຼີກອາກອນ. ພ້ອມນັ້ນກໍໄດ້ມອບຄວາມຮັບຜິດຊອບໃຫ້ທ້ອງຖິ່ນເປັນເຈົ້າການຫຼາຍຂຶ້ນ, ເຊິ່ງຜ່ານການຈັດຕັ້ງປະຕິບັດໃນ 5 ເດືອນ ສາມາດສັງລວມໄດ້ດັ່ງນີ້: ໜຶ່ງ, ດ້ານລາຍຮັບງົບປະມານ. ຮອດວັນທີ 6 ມິຖຸນາ 2025 ສາມາດເກັບລາຍຮັບງົບປະມານໄດ້ທັງໝົດ 33,565 ຕື້ກີບ, ເທົ່າກັບ 49% ຂອງແຜນການປີ. ໃນນັ້ນ, ລາຍຮັບພາຍໃນປະຕິບັດໄດ້ 31,892 ຕື້ກີບ, ເທົ່າກັບ 51% ຂອງແຜນການປີ. ໃນນີ້ ສູນກາງປະຕິບັດໄດ້ 21,631 ຕື້ກີບ, ເທົ່າກັບ 50% ຂອງແຜນການປີ ແລະ ທ້ອງຖິ່ນປະຕິບັດໄດ້ 10,261 ຕື້ກີບ, ເທົ່າກັບ 53% ຂອງແຜນການປີ. ຄາດຄະເນ 6 ເດືອນຕົ້ນປີ 2025 ຈະ ສາມາດເກັບລາຍຮັບໄດ້ປະມານ 37,100 ຕື້ກີບ ເທົ່າກັບ 54.42%. ຄາດຄະເນ 6 ເດືອນຕົ້ນປີ ຈະປະຕິບັດໄດ້ 36,380 ຕື້ກີບ ເທົ່າກັບ ຂໍອະໄພ ດ້ານລາຍຈ່າຍເນາະ ແມ່ນປະຕິບັດໄດ້ 22,968 ຕື້ກີບ ເທົ່າກັບ 32%. ຄາດຄະເນ 6 ເດືອນຕົ້ນປີແມ່ນ 36,380 ເທົ່າກັບ 50.63% ຂອງແຜນການປີ. ໃນນີ້ໄດ້ສຸມລາຍຈ່າຍທີ່ເປັນບຸລິມະສິດຂອງລັດຖະບານ ເປັນຕົ້ນແມ່ນການເບີກຈ່າຍເງິນເດືອນ, ເງິນອຸດໜູນ, ຄ່າຄອງຊີບຂອງພະນັກງານ, ລັດຖະກອນ, ທະຫານ, ຕຳຫຼວດ, ພະນັກງານບຳນານ, ຜູ້ເສຍອົງຄະ, ລວມທັງການປະຕິບັດເງິນອຸດໜູນຕໍ່ຄູອາສາສະໝັກ ແລະ ເງິນເດືອນຂັ້ນຕ່ຳຂອງພະນັກງານລັດຖະກອນ, ເຊິ່ງໄດ້ເລີ່ມຈັດຕັ້ງປະຕິບັດແຕ່ເດືອນມັງກອນ 2025. ຮອດ 2025 ເປັນຕົ້ນມາ. ພ້ອມກັນນັ້ນກໍໄດ້ອະນຸມັດໃຫ້ແຂວງເລີ່ມນຳໃຊ້ເງິນເກີນແຜນປີ 2024 ເຂົ້າໃນວຽກງານຈຳເປັນບຸລິມະສິດຂອງຕົນ ນັບທັງເລື່ອງວຽກການແກ້ໄຂໜີ້ສິນ ຈຳນວນທັງໝົດ 4,257 ຕື້ກີບ, ໂດຍເລີ່ມປະຕິບັດແຕ່ທ້າຍເດືອນມີນາ 2025 ເປັນຕົ້ນມາ. ສາມ, ການແກ້ໄຂໜີ້ສິນພາຍໃນ ແລະ ແກ້ໄຂໜີ້ສິນພາຍໃນ ແລະ ຕ່າງປະເທດ ສຳເລັດຕາມສັນຍາ ໂດຍຮັບປະກັນບໍ່ໃຫ້ຕົກເປັນປະເທດທີ່ບໍ່ສາມາດຊຳລະໜີ້ສິນໄດ້. ໃນນີ້ສາມາດຊຳລະສະສາງໜີ້ສິນພາຍໃນໄດ້ທັງໝົດ 2,300 ເທົ່າກັບ 13.54% ຂອງແຜນການປີ. ສາມາດຊຳລະໜີ້ສິນຕ່າງປະເທດໄດ້ 533.58 ລ້ານໂດລາສະຫະລັດ ເທົ່າກັບ 29.38% ຂອງແຜນການປີ. ສາມ, ການຮັກສາສະຖຽນລະພາບດ້ານເງິນຕາ ແມ່ນໄດ້ສຸມໃສ່ປະຕິບັດນະໂຍບາຍດ້ານຕ່າງໆ ເພື່ອຮັກສາສະຖຽນລະພາບດ້ານເງິນຕາ ແລະ ອັດຕາແລກປ່ຽນໃຫ້ມີຄວາມໝັ້ນທ່ຽງ, ເຊິ່ງໃນໄລຍະ 5 ເດືອນຜ່ານມາ ເຫັນໄດ້ວ່າອັດຕາເງິນເຟີ້ແມ່ນຫຼຸດລົງເປັນແຕ່ລະເດືອນ. ເງິນເຟີ້ໃນເດືອນມັງກອນ 2025 ຢູ່ໃນລະດັບ 15.5%, ເດືອນກຸມພາ 12.7%, ເດືອນມີນາ 11.2% ແລະ ເດືອນເມສາແມ່ນ 11.1%. ສະເພາະເດືອນພຶດສະພານີ້ແມ່ນຢູ່ໃນລະດັບ 8.3%. ສັງລວມແລ້ວ, ອັດຕາເງິນເຟີ້ສະເລ່ຍໃນ 5 ເດືອນຕົ້ນປີຢູ່ໃນລະດັບ 11.76%. ຖ້າທຽບໃສ່ໄລຍະດຽວກັນຂອງປີ 2024 ແມ່ນຢູ່ໃນລະດັບ 24.77%. ຄາດວ່າໝົດປີ ອັດຕາເງິນເຟີ້ຈະຢູ່ໃນລະດັບບໍ່ເກີນໜຶ່ງຕົວເລກ, ຖືວ່າສາມາດໄດ້ຕາມໝາຍເນາະ ທີ່ສະພາຮັບຮອງ. ປະລິມານເງິນ M2 ຮອດທ້າຍເດືອນພຶດສະພາ ຂະຫຍາຍຕົວໃນລະດັບ 15.36%, ທຽບໃສ່ໃນໄລຍະດຽວຂອງປີຜ່ານມາ. ຮອດເດືອນ 6 ຄາດວ່າຈະຢູ່ໃນລະດັບ 14.8% ປີ 2025 ຄາດວ່າຈະບັນລຸໄດ້ຕາມຄາດໝາຍທີ່ສະພາຮັບຮອງບໍ່ເກີນ 20% ທຽບໃສ່ປີຜ່ານມາ. ອັດຕາແລກປ່ຽນໃນໄລຍະ 5 ເດືອນຕົ້ນປີ 2025 ທຽບໃສ່ 2024 ເງິນກີບແຂງຄ່າ 0.2% ທຽບໃສ່ເງິນໂດລາ ແລະ ອ່ອນຄ່າ 0.42% ທຽບໃສ່ເງິນບາດ. ສ່ວນຕ່າງລະຫວ່າງອັດຕາແລກປ່ຽນຂອງທະນາຄານ ແລະ ຕະຫຼາດ ຢູ່ໃນລະດັບ 0.06% ສຳລັບເງິນກີບໂດລາ ແລະ 21% ສຳລັບເງິນກີບເງິນບາດ. ຄັງສຳຮອງເງິນຕາຕ່າງປະເທດ ຮອດທ້າຍເດືອນພຶດສະພາ ສາມາດກຸ້ມການນຳເຂົ້າ 5.03 ເດືອນ, ຮອດທ້າຍປີ 2025 ຄາດວ່າຈະບັນລຸໄດ້ຕາມຄາດໝາຍທີ່ສະພາຮັບຮອງ ແມ່ນສາມາດກຸ້ມການນຳເຂົ້າບໍ່ຫຼຸດ 5 ເດືອນຂຶ້ນໄປ. ອັດຕາສ່ວນໜີ້ບໍ່ເກີດດອກຜົນ ແມ່ນບັນລຸໄດ້ຕາມຄາດໝາຍ, ຮອດເດືອນພຶດສະພາ 2025 ຢູ່ໃນລະດັບ 1.38%, ຄາດວ່າຮອດທ້າຍປີ 2025 ຈະບັນລຸໄດ້ຕາມສະພາຮັບຮອງ, ເຊິ່ງຈະບໍ່ເກີນ 3% ຂອງຍອດສິນເຊື່ອທັງໝົດ. ການຄຸ້ມຄອງລາຍຮັບເງິນຕາຕ່າງປະເທດ ຈາກການສົ່ງອອກຜ່ານລະບົບທະນາຄານ ໄດ້ປະຕິບັດມາດຕະການຕ່າງໆຢ່າງເຂັ້ມງວດຕໍ່ຜູ້ປະກອບການສົ່ງອອກ ເພື່ອໃຫ້ນຳລາຍຮັບເປັນເງິນຕາຕ່າງປະເທດໂອນເຂົ້າມາ ສປປ ລາວ ແລະ ແລກປ່ຽນກັບທະນາຄານ. ໄດ້ກຳນົດໃຫ້ຫົວໜ່ວຍທຸລະກິດນຳເຂົ້າສົ່ງອອກສິນຄ້າ ແລະ ຜູ້ລົງທຶນເປີດບັນຊີສະເພາະ ເພື່ອຊຳລະສະສາງ ຜ່ານລະບົບທະນາຄານ, ເຊິ່ງມາຮອດທ້າຍເດືອນພຶດສະພາ 2025 ສາມາດຄຸ້ມຄອງລາຍຮັບຈາກການສົ່ງອອກໄດ້ 68.74% ຂອງມູນຄ່າສົ່ງອອກທັງໝົດ. ຄາດຄະເນໝົດປີ ຈະສາມາດບັນລຸໄດ້ຕາມຄາດໝາຍທີ່ວາລະແຫ່ງຊາດກຳນົດ ແມ່ນບໍ່ໃຫ້ເກີນ 70 ແລະ ຈະສືບຕໍ່ສູ້ຊົນບັນລຸຕາມຄາດໝາຍເນາະ ທີ່ສະພາຮັບຮອງແມ່ນ 75%. ນັບແຕ່ວັນທີ 2 ມັງກອນ 2025 ເຖິງວັນທີ 31 ພຶດສະພາ 2025 ທະນາຄານທຸລະກິດເກົ້າແຫ່ງ ໄດ້ໂອນເງິນຂອງລັດຖະບານເຂົ້າບັນຊີລວມສູນຄັງເງິນ ຫຼື ເອີ້ນຫຍໍ້ວ່າ TSA ຢູ່ທະນາຄານແຫ່ງ ສປປ ລາວ. ຈຳນວນເງິນທຽບເທົ່າເປັນເງິນກີບທັງໝົດ 26,822 ຕື້ກີບ, ເພີ່ມຂຶ້ນຈຳນວນ 6,996 ຕື້ກີບ ຫຼື ເທົ່າກັບ 35.29% ທຽບໃສ່ປີ 2024. ໄດ້ສຸມໃສ່ປະຕິບັດນະໂຍບາຍສິນເຊື່ອເພື່ອກະຕຸ້ນເສດຖະກິດ ແລະ ນະໂຍບາຍທຶນສູ່ທ້ອງຖິ່ນ. ຮອດວັນທີ 30 ພຶດສະພາ 2025 ໄດ້ອະນຸມັດເງິນສິນເຊື່ອລວມໃນວົງເງິນກູ້ຈາກທະນາຄານທຸລະກິດ 4,748 ຕື້ກີບ ໃຫ້ 49 ຫົວໜ່ວຍ, ໄດ້ອະນຸມັດວົງເງິນກູ້ຢືມເພື່ອກະຈາຍແຫຼ່ງທຶນສູ່ທ້ອງຖິ່ນ ວົງເງິນ 1,765 ຕື້ກີບ ໃຫ້ 922 ຫົວໜ່ວຍ ຢູ່ 18 ແຂວງ. ເບີກຖອນເງິນກູ້ຕົວຈິງແມ່ນ 1,607 ຕື້ກີບ, ສ່ວນໃຫຍ່ແມ່ນຢູ່ໃນຂະແໜງບໍລິການ, ທ່ອງທ່ຽວ, ການຄ້າຫຼາຍກວ່າໝູ່, ກວມເອົາເຖິງ 51.68%, ນະຄອນຫຼວງວຽງຈັນ, ແຂວງວຽງຈັນ ແລະ ແຂວງຊຽງຂວາງ. ສີ່ ການຮັກສາສະຖຽນລະພາບດ້ານລາຄາສິນຄ້າ ແມ່ນໄດ້ເອົາໃຈໃສ່ຄຸ້ມຄອງສິນຄ້າໃນທ້ອງຕະຫຼາດດີກວ່າເກົ່າ. ລາຄາສິນຄ້າເໜັງຕີງຂຶ້ນບໍ່ຫຼາຍ ເພາະລັດຖະບານສາມາດຄວບຄຸມອັດຕາແລກປ່ຽນໃຫ້ມີຄວາມສະຖຽນກວ່າເກົ່າ. ລາຄານ້ຳມັນເຊື້ອໄຟກໍມີທ່າອ່ຽງດີຂຶ້ນ ເນື່ອງຈາກໄດ້ຮັບຜົນກະທົບທາງບວກຈາກລາຄາ ບວກໃສ່ລາຄານ້ຳມັນໃນຕະຫຼາດໂລກກໍມີທ່າອ່ຽງຫຼຸດລົງ. ການນຳເຂົ້ານ້ຳມັນເຊື້ອໄຟນັບແຕ່ເດືອນ 1 ມັງກອນ ຫາ ພຶດສະພາ 2025 ມີບໍລິມາດທັງໝົດ 904 ເພີ່ມຂຶ້ນທຽບໃສ່ໄລຍະດຽວຂອງປີຜ່ານມາ, ໂດຍສະເລ່ຍໃນປີ 2025 ມີການນຳເຂົ້າ 165 ລ້ານລິດຕໍ່ເດືອນ. ເຖິງແນວໃດກໍຕາມ, ລັດຖະບານກໍສາມາດສະໜອງເງິນຕາຕ່າງປະເທດໃຫ້ແກ່ການນຳເຂົ້ານ້ຳມັນເຊື້ອໄຟຢ່າງພຽງພໍ. ຕາມການລາຍງານຂອງທະນາຄານວ່າ ດຽວນີ້ທະນາຄານແຫ່ງຊາດກໍບໍ່ໄດ້ສະໜອງ, ແມ່ນຢູ່ໃນກົນໄກການຊື້ຂາຍເງິນຕາຕາມທະນາຄານທຸລະກິດ ເປັນຕົ້ນແມ່ນຜ່ານຕະຫຼາດຊື້ຂາຍເອເລັກໂຕຣນິກເນາະ ທີ່ໄດ້ສ້າງຂຶ້ນໃໝ່ນີ້. ອັນທີຫ້າ ການຜະລິດກະສິກຳເປັນສິນຄ້າສົ່ງເສີມແຊງ ສາມາດປະຕິບັດໄດ້ໃນເນື້ອທີ່ 84,715 ເຮັກຕາ, ຜົນຜະລິດແມ່ນ 423,000 ກວ່າໂຕນ, ເທົ່າກັບ 94% ລົງ 3,000 ໂຕນ, ເນື່ອງຈາກວ່າປະຊາຊົນໄດ້ຫັນໄປສູ່ການປູກພືດຊະນິດອື່ນຫຼາຍ ເຊັ່ນ ພືດຜັກ, ສາລີຫວານ ແລະ ອື່ນໆ. ໄດ້ສົ່ງເສີມ ແລະ ສິນຄ້າກະສິກຳທົດແທນການນຳເຂົ້າ ແລະ ເປັນສິນຄ້າສົ່ງອອກ, ໂດຍສະເພາະແມ່ນການຜະລິດພືດສະບຽງອາຫານ ປະຕິບັດໄດ້ໃນເນື້ອທີ່ 146,520 ເຮັກຕາ, ຖືວ່າລື່ນແຜນກຳນົດ 7.23% ທຽບໃສ່ໄລຍະດຽວຂອງປີຜ່ານມາ. ໄດ້ສຳເລັດການເຈລະຈາສົ່ງອອກສິນຄ້າກະສິກຳໄປ ສປ ຈີນ ໄດ້ຫຼາຍລາຍການ ເປັນຕົ້ນ ປາສະຫວາຍ ໄດ້ 442 ໂຕນ, ໝາກມ່ວງ 90 ໂຕນ. ຄາດວ່າໃນທ້າຍປີ 2025 ນີ້ ບໍລິສັດສົ່ງອອກໝາກມ່ວງທັງໝົດປະມານ 1,500 ໂຕນ. ໄດ້ສຳເລັດການເຈລະຈາການສົ່ງອອກສິນຄ້າກະສິກຳໄດ້ທັງໝົດ 74 ລາຍການ. ສັງລວມແລ້ວ, ມູນຄ່າສົ່ງອອກຜະລິດຕະພັນກະສິກຳໃນ 5 ເດືອນຕົ້ນປີ 2025 ແມ່ນສາມາດບັນລຸໄດ້ 977 ລ້ານໂດລາສະຫະລັດ, ເທົ່າກັບ 65% ຂອງແຜນການ. ຫົກ ການຄຸ້ມຄອງບໍ່ແຮ່. ລັດຖະບານໄດ້ສຸມໃສ່ໂຄງການແຮ່ທາດທີ່ໄດ້ອະນຸມັດຜ່ານມາ, ໂດຍອອກຄຳສັ່ງສະບັບເລກທີ 06 ລົງວັນທີ 7 ມີນາ 2025. ປັດຈຸບັນແມ່ນພວມສຸມໃສ່ຈັດຕັ້ງປະຕິບັດຄຳສັ່ງດັ່ງກ່າວຢ່າງເຂັ້ມງວດ, ໂດຍມອບໃຫ້ຄະນະສະເພາະກິດຕາມຂໍ້ຕົກລົງເລກທີ 47 ລົງວັນທີ 25 ເມສາ 2025 ລົງກວດກາແກ້ໄຂ, ເຊິ່ງສາມາດອາຍັດພາຫະນະ ແລະ ອຸປະກອນໃນການລັກລອບຂຸດຄົ້ນແຮ່ທາດໄດ້ເປັນຈຳນວນຫຼາຍສົມຄວນ. ໄດ້ປະຕິບັດມາດຕະການໂຈະການພິຈາລະນາໂຄງການໃໝ່ສຳລັບໂລຫະທາດຢ່າງເຂັ້ມງວດ ແລະ ໄດ້ສືບຕໍ່ສຸມໃສ່ກວດກາໂຄງການແຮ່ຄຳ, ແຮ່ຫາຍາກ, ແຮ່ທາດ ແລະ ອະນຸມັດຜ່ານມາ. ແລະ ປະຕິບັດມາດຕະການເຂັ້ມງວດເດັດຂາດຕໍ່ໂຄງການທີ່ລະເມີດ ກະທົບບໍ່ດີຕໍ່ສິ່ງແວດລ້ອມສັງຄົມ, ການລາຍງານຂໍ້ມູນຜົນຜະລິດບໍ່ຖືກກັບຄວາມເປັນຈິງ. ເຈັດ, ການແກ້ໄຂສະພາບຂາດແຄນໄຟຟ້າ ໄດ້ສຸມໃສ່ແກ້ໄຂສະພາບຂາດແຄນໄຟຟ້າ ແລະ ໄດ້ເລັ່ງຊຸກຍູ້ໂຄງການແຫຼ່ງຜະລິດທີ່ຈັດບຸລິມະສິດ ເຊັ່ນ ໜຶ່ງ ແມ່ນໂຄງການກໍ່ສ້າງເຂື່ອນນ້ຳງື່ມ 3 ໃຫ້ສຳເລັດໃນປີ 2027. ປັດຈຸບັນໄດ້ຮັບແຫຼ່ງທຶນພາຍໃນປະເທດ ສືບຕໍ່ກໍ່ສ້າງໃຫ້ສຳເລັດຕາມແຜນການ. ສອງ ແມ່ນຊຸກຍູ້ໂຄງການພະລັງງານແສງຕາເວັນຂະໜາດ 10 ເຊິ່ງມີກຳລັງຕິດຕັ້ງ 650 ເມກາວັດ. ປັດຈຸບັນໄດ້ສຳເລັດເຊັນທາຣິບ MOU ໄປແລ້ວ 280 ເມກາວັດ. ໃນນັ້ນໄດ້ສຳເລັດການກໍ່ສ້າງ ແລະ ປ່ອຍກະແສໄຟຟ້າແລ້ວໜຶ່ງໂຄງການ 50 ເມກາວັດ. ສາມ ແມ່ນຊຸກຍູ້ໂຄງການພະລັງງານແສງຕາເວັນຂະໜາດນ້ອຍ 5 ເມກາວັດລົງມາ ເພື່ອເສີມໃສ່ສະຖານີທີ່ຂາດແຄນໄຟ. ຕິດຕາມຊຸກຍູ້ໂຄງການເຂື່ອນໄຟຟ້າ, ແຫຼ່ງຜະລິດໄຟຟ້າປະເພດອື່ນໆ ທີ່ມີສັນຍາຊື້ຂາຍວິສາຫະກິດ ໃຫ້ກໍ່ສ້າງໂຄງການສຳເລັດຕາມແຜນທີ່ກຳນົດໄວ້. ພາຫະນະນຳເຂົ້າບໍ່ຖືກຕ້ອງ ແລະ ການນຳໃຊ້ບໍ່ຖືກເປົ້າໝາຍ, ການຄຸ້ມຄອງລົດຂອງລັດ ໄດ້ສຸມໃສ່ກວດກາຍານພາຫະນະທີ່ເປັນລົດໃຫຍ່ ນຳເຂົ້າບໍ່ຖືກຕ້ອງ ແລະ ນຳໃຊ້ບໍ່ຖືກເປົ້າໝາຍໃນທົ່ວປະເທດ, ໂດຍມອບໝາຍໃຫ້ຄະນະກິດ ນຍ ສົມທົບກັບເຈົ້າຂອງ ປະຕິບັດຢູ່ບັນດາແຂວງຈຳນວນໜຶ່ງ, ໂດຍສາມາດຍຶດລົດໃຫຍ່ໄດ້ຈຳນວນ 32 ຄັນ ແລະ ກັກລົດໄດ້ 14 ຄັນ. ປັດຈຸບັນພວມເລັ່ງສືບສວນສອບສວນເປົ້າໝາຍປອມແປງເອກະສານ ແລະ ມີສ່ວນຮ່ວມກ່ຽວພັນກັບການລັກລອບນຳເຂົ້າຍານພາຫະນະດັ່ງກ່າວ ແລະ ພວມສຸມໃສ່ກວດກາ ແລະ ຂຶ້ນບັນຊີລົດເຖື່ອນ ແກ້ຊີ້ນຳຂອງກົມການເມືອງ. ໄດ້ສຸມໃສ່ຈັດຕັ້ງປະຕິບັດດຳລັດ 599 ແລະ ຂໍ້ຕົກລົງ 169 ນຍ ກ່ຽວກັບການນຳໃຊ້ລົດລັດ ແລະ ການສະສາງລົດລັດ, ໂດຍໄດ້ເລັ່ງເກັບກຳຂໍ້ມູນບັນຊີສະຖິຕິລົດລັດໃນທົ່ວປະເທດ, ເຊິ່ງມາຮອດປັດຈຸບັນສາມາດເກັບກຳຂໍ້ມູນລົດລັດໄດ້ທັງໝົດ 37,427 ຄັນ. ໃນນີ້ຂັ້ນສູນກາງຄຸ້ມຄອງແມ່ນ 8,959 ຄັນ, ຂັ້ນທ້ອງຖິ່ນຄຸ້ມຄອງ 468. ສຸມໃສ່ປະຕິບັດແຜນສະສາງລົດ 1,221 ຄັນ, ໄດ້ແລ້ວ 1,702 ຄັນ, ເທົ່າກັບ 53 ສ່ວນຮ້ອຍຂອງຕົວເລກແຜນການຊຳລະສະສາງ ແລະ ກໍສາມາດເກັບລາຍຮັບເຂົ້າງົບປະມານໄດ້ 69.9 ຕື້ກີບ. 10 ການປະຕິ ແມ່ນໄດ້ສຸມປຸງສີ່ລັດວິສາຫະກິດໃຫຍ່ ແລະ ສຳຄັນ ຄື ລັດວິສາຫະກິດໄຟຟ້າລາວ, ວິສາຫະກິດການບິນລາວ, ວິສາຫະກິດນ້ຳມັນເຊື້ອໄຟ ແລະ ທະນາຄານນະໂຍບາຍ. ໃນນີ້ ລັດວິສາຫະກິດໄຟຟ້າລາວ ແມ່ນໄດ້ສືບຕໍ່ປະຕິບັດແຜນປະຕິຮູບທີ່ໄດ້ຮັບຮອງຜ່ານມາໃນໄລຍະປີ 2022 ແຕ່ໄດ້ມີການປັບປຸງຄືນບາງແຜນງານ ເພື່ອໃຫ້ແທດເໝາະກັບສະພາບການປ່ຽນແປງໃນແຕ່ລະໄລຍະ, ໂດຍໄດ້ສຸມໃສ່ການສ້າງລາຍຮັບຈາກທຸກ ທັງຕັດລາຍຈ່າຍທີ່ບໍ່ຈຳເປັນອອກ, ປັບປຸງລະບົບລະບຽບການຄຸ້ມຄອງທາງດ້ານບັນຊີ ມີຄວາມໂປ່ງໃສ ກວດສອບໄດ້. ພ້ອມກັນນັ້ນກໍໄດ້ປັບປຸງສະພາບໍລິຫານຄະນະຜູ້ອຳນວຍການໃຫຍ່ຂຶ້ນໃໝ່. ວິສາຫະກິດການບິນໄດ້ສຸມໃສ່ຈັດຕັ້ງຜັນຂະຫຍາຍບົດບັນທຶກການຮ່ວມມືກັບລັດວິສາຫະກິດຂອງ ສປ ຈີນ ຄືບໍລິສັດໂກແມັກ ຕາມການສູນກາງພັກ. ປັດຈຸບັນ ບໍລິສັດກວດສອບເອກະລາດ ແລະ ຢັ້ງຢືນມູນຄ່າຊັບສິນຂອງວິສາຫະກິດການບິນລາວ ພວມຄົນໜ້າຂອງບໍລິສັດໂກແມັກ ໃນການຮ່ວມທຶນຢ່າງຮອບຄອບ ເປັນຕົ້ນ ການສະເໜີຂອງບໍລິສັດເປັນຜູ້ຖືຫຸ້ນໃນອັດຕາສ່ວນ 51 ສ່ວນຮ້ອຍ, ສະເໜີໃຫ້ນຳໃຊ້ເຮືອບິນທີ່ເປັນຜະລິດຕະພັນຂອງບໍລິສັດໂກແມັກ ເຂົ້າໃນການດຳເນີນທຸລະກິດ ໃນການໃຫ້ບໍລິການດ້ານການບິນ ສະເໜີຍົກໜີ້ຜ່ານມາອອກຈາກບັນຊີຂອງການບິນລາວ. ສຳລັບລັດວິສາຫະກິດນ້ຳມັນເຊື້ອໄຟ ໄດ້ສຸມໃສ່ຄົ້ນຄວ້າຫັນລັດວິສາຫະກິດເຊື້ອໄຟລາວເປັນລັດຮ່ວມທຶນກັບເອກະຊົນທີ່ມີຄວາມເຂັ້ມແຂງ ແລະ ລັດຖືຫຸ້ນຢ່າງໜ້ອຍ 51 ເປີເຊັນຂຶ້ນໄປ. ປັດຈຸບັນພວມສຸມໃສ່ປະເມີນຊັບສິນ ຂອງລັດວິສາຫະກິດນ້ຳມັນເຊື້ອໄຟລາວ ເພື່ອເປັນພື້ນຖານໃນການກຳນົດຮູບແບບ ແລະ ອັດຕາການຮ່ວມທຶນ. ສຳລັບທະນາຄານນະໂຍບາຍ ແມ່ນຈະປ່ຽນຊື່ເປັນທະນາຄານພັດທະນາ ລະບົດບາດໃຫ້ບໍລິການຮັບເງິນຝາກ, ສະໜອງສິນເຊື່ອຜະລິດ. ປັດຈຸບັນແມ່ນພວມຂຸ້ນຂ້ຽວປັບປຸງລະບົບ ແລະ ກະກຽມຄວາມພ້ອມດ້ານຕ່າງໆ, ເຊິ່ງຄາດວ່າຈະສຳເລັດ ແລະ ທັນເປີດບໍລິການໃນປີ 2025 ນີ້. 11 ການປັບປຸງ ແລະ ຍົກລະດັບໂຄງລ່າງພື້ນຖານຄົມມະນາຄົມ ແລະ ຂົນສົ່ງ ໄດ້ສຸມໃສ່ປະຕິບັດໂຄງການບູລິມະສິດເພື່ອເຊື່ອມຈອດເຊື່ອມໂຍງຢູ່ພາຍໃນ ພາກພື້ນ ແລະ ສາກົນ ເພື່ອເອື້ອອຳນວຍໃຫ້ແກ່ການຜະລິດ, ບໍລິການ, ການລົງທຶນ ເປັນຕົ້ນແມ່ນໄດ້ສຳເລັດການລະດັບເໜືອ ຊ່ວງແຕ່ສີໄຄໂພນໂຮງ ແລະ ທາງ 13 ໃຕ້ ແຕ່ຫຼັກກິໂລແມັດ 71 ເຖິງຫຼັກກິໂລແມັດ 36 ເຊັນສັນຍາເງິນກູ້ເພື່ອຍົກລະດັບເສັ້ນທາງໃຕ້ ຊ່ວງນະຄອນຫຼວງວຽງຈັນ ແຕ່ຫຼັກກິໂລແມັດ 21 ເຖິງ 71 ສຳເລັດເຊັນສັນຍາກັບຜູ້ຮັບເໝົາໂຄງການປັບປຸງທາງຫຼວງແຫ່ງຊາດເລກທີ 12 ແຕ່ທ່າແຂກຫາດ່ານແຂວງຄຳມ່ວນ ໄດ້ດຳເນີນການປະມູນເພື່ອປັບປຸງ ແລະ ຍົກລະດັບເສັ້ນທາງ 2E 2W ກະກຽມຟື້ນຟູບູລະນະເລກທີ 9 ໂດຍການນຳໃຊ້ແຫຼ່ງທຶນຈາກການເກັບເງິນຄ່າຜ່ານຈາກລົດບັນທຸກ 12 ໂຕນຂຶ້ນໄປ, ລວມທັງກະກຽມໃນຮູບແບບດັ່ງກ່າວຕາມທາງຫຼວງແຫ່ງຊາດເສັ້ນອື່ນໆ, ໄດ້ຊຸກຍູ້ໂຄງການກໍ່ສ້າງທາງດ່ວນທີ່ໄດ້ເຊັນ MOU ຜ່ານມາ ເປັນຕົ້ນແມ່ນທາງດ່ວນລາວ-ຈີນ ຊ່ວງອຸດົມໄຊຫາບໍ່ເຕັນ, ທາງດ່ວນວຽງຈັນ-ຮ່າໂນ້ຍ. ພ້ອມນີ້ກຳລັງເລັ່ງໃສ່ບູລະນະທາງຫຼວງຂອງທ້ອງຖິ່ນ ໂດຍສາມເໜືອ ໂດຍກອງທຶນ ໂຄງການກໍ່ສ້າງຂົວຂ້າມນ້ຳແກ້ວ ກອນຕື່ນ ແຂວງບໍ່ແກ້ວ ໃຫ້ສຳເລັດ ໄດ້ສຳເລັດ 98.85 ສ່ວນຮ້ອຍ. ໂຄງການກໍ່ສ້າງຂົວມິດຕະພາບລາວ-ໄທ ແຫ່ງທີ 5 ປາກຊັນ ບຶງການ ມີຄວາມຄືບໜ້າ 97.37 ສ່ວນຮ້ອຍ ເຊິ່ງສາມາດເຊື່ອມຈອດ ໄດ້ເຮັດພິທີຮ່ວມເນາະກັບລັດໃນວັນມິຖຸນາ 2025 ຜ່ານມາ. ຄາດວ່າຈະສຳເລັດ ແລະ ເປີດພິທີນຳໃຊ້ໃນເດືອນທັນວາ 2025 ນີ້. ພ້ອມກັນນັ້ນກໍໄດ້ສຸມໃສ່ດຳເນີນຂັ້ນຕອນຕ່າງໆ ເພື່ອປັບປຸງສະໜາມບິນສາກົນຕ່າງໆ ເປັນຕົ້ນແມ່ນສະໜາມບິນສາກົນວັດໄຕ ນະຄອນຫຼວງວຽງຈັນ, ສະໜາມບິນສາກົນຫຼວງພະບາງ ແລະ ປາກເຊ. ກຳລັງປັບປຸງກໍ່ສ້າງດ່ານປາງຫົກ ແຂວງຜົ້ງສາລີ ແລະ ດ່ານນ້ຳເງິນ ແຂວງໄຊຍະບູລີ. ສຳລັບການຂົນສົ່ງສິນຄ້າແມ່ນສາມາດປະຕິບັດໄດ້ 3.89 ລ້ານໂຕນ, ເກີນແຜນ 0.95 ສ່ວນຮ້ອຍ. ອັນພົ້ນເດັ່ນແມ່ນການຂົນສົ່ງສິນຄ້າຜ່ານທາງໄດ້ 1.52 ລ້ານໂຕນ, ເກີນແຜນ ການປີ 2025. ສຳລັບການຂົນສົ່ງໂດຍສານຜ່ານທາງລົດໄຟໃນໄລຍະ 5 ເດືອນຕົ້ນປີ ສາມາດປະຕິບັດໄດ້ 1.23 ລ້ານຖ້ຽວຄົນ, ຖືວ່າເກີນແຜນກຳນົດໝົດປີແມ່ນ ຂອງການຂຶ້ນທະບຽນອອກໃບຕາດິນ ຮອດວັນທີ 31 ພຶດສະພາ 2025 ນີ້ ໄດ້ມີການອອກໃບຕາດິນ 50,731 ຕອນ ຫຼືເທົ່າກັບ 7 ປີ. ສຳເລັດການສຳຫຼວດວັດແທກຕອນດິນ ແລະ ລໍຖ້າອອກຈຳນວນ 490 ຕອນ. ຂະຫຍາຍໜ່ວຍງານທະບຽນຢູ່ 18 ແຂວງ ເພີ່ມຂຶ້ນຢູ່ໃນ 18 ແຂວງ ແລະ ນະຄອນຫຼວງ, ລວມທັງໝົດເປັນ 50 ເມືອງໃນຂອບເຂດທົ່ວປະເທດ. ພ້ອມກັນສຸມໃສ່ການຫັນລະບົບຄຸ້ມຄອງທີ່ດິນເປັນທັນສະໄໝ ໂດຍສຳເລັດການສະແກນຂໍ້ມູນສຳນວນຕອນດິນຈາກລະບົບເຈ້ຍເປັນລະບົບດິຈິຕອລໄດ້ສຳເລັດ 37,540 ຕອນ ໃນເກົ້າເມືອງຂອງນະຄອນຫຼວງວຽງຈັນ. ຂໍ້ທີສາມແມ່ນຂົງເຂດວັດທະນະທຳສັງຄົມເນາະ ແມ່ນໄດ້ ໂດຍປັດຈຸບັນທີ່ລັດຖະບານໄດ້ກຳນົດຕາມມະຕິ 09 ໂດຍສະເພາະເປັນການເພີ່ມເບ້ຍລ້ຽງທີ່ຮຽນສາຍຄູ, ການກຳນົດໂຄຕາຄູສອນໃຫ້ສອດຄ່ອງກັບແຜນກໍ່ສ້າງຄູ, ຫັນຄູອາສາສະໝັກເປັນລັດຖະກອນຄູ ແລະ ທົດແທນຄູທີ່ສູນເສຍດ້ວຍຮູບການຕ່າງໆ, ປະຕິບັດນະໂຍບາຍໃຫ້ພະນັກງານ ທະຫານ ສິດສອນໂຮງຮຽນທີ່ຂາດຄູສອນ ປະຕິບັດ ອາສາສະໝັກເຂົ້າບັນຈຸເປັນທະຫານພັນທະ ແຕ່ປະຕິບັດໜ້າທີ່ຄູສອນ ເຊິ່ງຂອງການຈັດຕັ້ງປະຕິບັດແມ່ນແກ້ໄຂການຂາດຄູໄດ້ໂດຍພື້ນຖານ. ສອງ ແມ່ນໄດ້ສຸມໃສ່ຍົກລະດັບການໃນທົ່ວປະເທດ ກໍຍົກລະດັບພື້ນຖານໂຄງລ່າງ ແລະ ການພັດທະນາບຸກຄະລາກອນຢູ່ ສືບຕໍ່ເພີ່ມສະໜອງອຸປະກອນການແພດ, ພາຫະນະຂົນສົ່ງຄົນເຈັບໃຫ້ໂຮງໝໍຂັ້ນຕ່າງໆ, ສຸມໃສ່ການບໍລິການພາບແມ່ນໂພຊະນາການ, ການຊົມໃຊ້ນ້ຳສະອາດ, ວິດຖ່າຍ, ການສ້າງບ້ານສາທາລະນະສຸກຕົວແບບ ແລະ ວຽກງານສຸຂະພາບຂັ້ນຕົ້ນ. ອັນທີສາມ ແມ່ນການແກ້ໄຂແຮງງານ, ແມ່ນໄດ້ພັດທະນາສີມືແຮງງານເພື່ອບັນຈຸເຂົ້າຕຳແໜ່ງງານ, ໄດ້ລື່ນແຜນການປີ ພ້ອມພາຍໃນ ແລະ ສະໜອງແຮງງານອອກໄປຕ່າງປະເທດ, ໄດ້ສຸມໃສ່ອັດຕາການປົກຄຸມປະກັນສັງຄົມທາງພາກລັດ ແລະ ວິສາຫະກິດ, ມີຜູ້ສະໝັກ 14,000 ກວ່າຄົນ ເທົ່າກັບ 24.5 ໄດ້ປັບປຸງວິທີການບໍລິການຄຸ້ມຄອງກອງທຶນໃຫ້ມີຄວາມຮັດກຸມ, ວ່ອງໄວ, ໂປ່ງໃສ, ສາມາດກວດສອບໄດ້ ແລະ ພັດທະນາລະບົບຂໍ້ມູນເຊື່ອມລະຫວ່າງສູນກາງ ແລະ ທ້ອງຖິ່ນ, ເຊື່ອມກັບພາກສ່ວນພາຍນອກຕາມທິດຫັນເປັນທັນສະໄໝ, ໄດ້ສຸມໃສ່ການຄົ້ນຄວ້າໂຮມເອົາກອງທຶນປະກັນສຸຂະພາບເຂົ້າກອງທຶນປະກັນສັງຄົມເປັນອັນດຽວກັນຕາມມະຕິຂອງສະພາແຫ່ງຊາດ. ໄດ້ປ້ອງແກ້ໄຂໄພພິບັດໂດຍຊ່ວຍເຫຼືອຜູ້ທີ່ຖືກຜົນກະທົບ ແລະ ປັບປຸງພື້ນຖານໂຄງລ່າງຈຳນວນໜຶ່ງ, ໄດ້ປະຕິບັດນະໂຍບາຍສະແດງກະຕັນຍູຕໍ່ຜູ້ທີ່ມີຜົນງານຄວາມດີໃນປະຕິວັດປະຊາທິປະໄຕໃນງວດ 2025 ໄດ້ 14 ທ່ານ ເປັນເງິນ 6.99 ຕື້ກວ່າກີບ, ໄດ້ຈັດຕັ້ງປະຕິບັດວຽກງານເກັບກູ້ລະເບີດບໍ່ທັນແຕກ ໂດຍກູ້ອອກຈາກພື້ນທີ່ທຳການຜະລິດ ແລະ ເຂດຊຸມຊົນຂອງປະຊາຊົນ. ອັນທີສີ່ ແມ່ນໄດ້ປັບປຸງຍົກລະດັບເຄື່ອງມືຖະແຫຼງຂ່າວໃຫ້ເປັນທັນສະໄໝດ້ວຍຫຼາຍຊ່ອງທາງ, ຜ່ານການຈັດຕັ້ງປະຕິບັດ ເຮັດໃຫ້ການອອກຂ່າວໄດ້ທັນການດີກວ່າເກົ່າ ແລະ ຕີຖອຍເປັນກ້າວໆບັນດາສື່ສັງຄົມອອນລາຍ ຄວາມຈິງ, ສ້າງຄວາມປັ່ນປ່ວນ, ໃສ່ຮ້າຍປ້າຍສີ, ທັບຖົມໂຈມຕີພັກລັດພວກເຮົາ. ຫ້າ ແມ່ນໄດ້ສຸມໃສ່ປັບປຸງ ແລະ ກໍ່ສ້າງພື້ນຖານໂຄງລ່າງ ຮັບໃຊ້ການຜະລິດ, ປັບປຸງຊີວິດການເປັນຢູ່ຂອງປະຊາຊົນທີ່ຢູ່ຫ່າງໄກສອກຫຼີກ, ເຂດລຽບແດນ, ນາຊົນນະບົດໃໝ່, ງົບປະມານບຸລິມະສິດ ພ້ອມທັງລະດົມການຊ່ວຍເຫຼືອຈາກຕ່າງປະເທດ, ປຸກລະດົມສັງຄົມມີສ່ວນຮ່ວມເຂົ້າໃນວຽກງານດັ່ງກ່າວຫຼາຍຂຶ້ນ. ອັນທີສີ່ ແມ່ນຂົງເຂດການປົກຄອງ, ການບໍລິຫານລັດຍຸຕິທຳ, ໄດ້ປັບປຸງການຈັດຕັ້ງຕາມມະຕິຂອງ 03 ຂອງສູນກາງພັກ ແລະ ມະຕິຂອງສະພາແຫ່ງຊາດເລກທີ 05 ລົງວັນທີ 20 ມີນາ 2025 ຄາດວ່າຈະໃຫ້ສຳເລັດໃນເດືອນມິຖຸນາ 2025 ນີ້. ໄດ້ສຸມໃສ່ສ້າງໝາຍນິຕິກຳ, ໃຊ້ກົດໝາຍໃຫ້ທັນການປ່ຽນແປງ ແລະ ການຂະຫຍາຍຕົວທາງດ້ານເສດຖະກິດສັງຄົມກໍຄືການປັບປຸງຈາກການຈັດ. ທີຫ້າ ວຽກງານຂົງເຂດການຕ່າງປະເທດ ແມ່ນໄດ້ສຸມໃສ່ຜັນຂະຫຍາຍຜົນກອງປະຊຸມສຸດຍອດອາຊຽນຄັ້ງທີ 44 ປະຊຸມທີ່ກ່ຽວທັງແຜນຮ່ວມມືສອງຝ່າຍກັບບັນດາປະເທດເພື່ອນມິດ ຫວຽດນາມ, ສປ ຈີນ ແລະ ປະເທດອື່ນໆ ແລະ ໄດ້ອອກຂໍ້ຕົກລົງກຳນົດໜ້າວຽກຮັບຜິດຊອບ ຕັ້ງປະຕິບັດຕົວຈິງ, ໄດ້ສຳເລັດການເຂົ້າຮ່ວມກອງປະຊຸມສຸດຍອດອາຊຽນຄັ້ງທີ 46 ແລະ ກອງປະຊຸມສຸດຍອດຂອງທີ່ປະເທດມາເລເຊຍ. ພ້ອມກັນນັ້ນກໍໄດ້ເອົາໃຈໃສ່ເພີ່ມທະວີການຮ່ວມມືກັບປະເທດເພື່ອນມິດ, ຄູ່ຮ່ວມພັດທະນາ ໂດຍການເປັນເຈົ້າການຈັດຕັ້ງປະຕິບັດຂອບຮ່ວມມືຂອງສາກົນ, ເຊິ່ງໄດ້ນຳເອົາຜົນປະໂຫຍດ ແລະ ຜົນສຳເລັດຕົວຈິງມາໃຫ້ປະເທດເຮົາຫຼາຍຂຶ້ນ, ທັງສາມາດເຮັດໃຫ້ບົດບາດອິດທິພົນຂອງ ສປປ ລາວ ໃນເວທີສາກົນ. ສຳລັບບັນຫາຄົງຄ້າງກັບຜົນສຳເລັດທີ່ກ່າວມານັ້ນ ກໍຍັງມີຂໍ້ບົກຜ່ອງຈຸດອ່ອນຈຳນວນໜຶ່ງ ແລະ ທີ່ເປັນສິ່ງທ້າທາຍໃຫຍ່ ເປັນຕົ້ນ ອັນທີໜຶ່ງ ແມ່ນການປັບປຸງກໍ່ສ້າງຖານການເມືອງ, ການບາງບ່ອນຍັງບໍ່ທັນແຂງແຮງໜັກແໜ້ນ, ການຄຸ້ມຄອງການເຄື່ອນໄຫວ ເຄື່ອນຍ້າຍຂອງພົນລະເມືອງພາຍໃນ ແລະ ຕ່າງປະເທດຢູ່ບາງທ້ອງຖິ່ນບໍ່ທັນເຂັ້ມງວດ, ບັນດາປາກົດການຫຍໍ້ທໍ້ ທາງດ້ານສັງຄົມ ເປັນຕົ້ນ ອຸບັດຕິເຫດ, ການປຸ້ນຈີ້, ຄາດຕະກຳ, ຂີ້ລັກງັດແງະ, ການຄ້າຂາຍຢາເສບຕິດ, ອາວຸດເຖື່ອນ, ລົດເຖື່ອນ, ການກໍ່ອາຊະຍາກຳ, ການຊື້ຂາຍຫົວເຖື່ອນ, ການພະນັນຜິດກົດໝາຍ, ການຕົວະຍົວະຫຼອກລວງຜ່ານລະບົບໂທລະຄົມ ຫຼື ເອີ້ນວ່າຄອນເຊັນເຕີ, ອັກຄີໄພ ແລະ ອື່ນໆ ຍັງເກີດຂຶ້ນຢ່າງຕໍ່ເນື່ອງ ແລະ ມີທ່າອ່ຽງເພີ່ມທະວີຄວາມຮຸນແຮງຂຶ້ນ, ຊຶ່ງບັນຫາເຫຼົ່ານີ້ຍັງບໍ່ທັນແກ້ໄຂເຖິງກົກເຖິງຮາກເທົ່າທີ່ຄວນ. ສອງ, ການຄຸ້ມຄອງສື່ອອນລາຍ, ການຕອບໂຕ້ ແລະ ການແກ້ໄຂເປົ້າໝາຍທີ່ກໍ່ຄວາມບໍ່ສະຫງົບຜ່ານສື່ອອນລາຍ, ເປັນຕົ້ນ ການສ້າງຂ່າວປອມ, ຂ່າວບິດເບືອນໃສ່ຮ້າຍປ້າຍສີ, ຂ່າວລືຜ່ານສື່ສັງຄົມອອນລາຍທີ່ມີເນື້ອໃນໂຈມຕີລະບອບການເມືອງ, ການປົກຄອງໃໝ່, ການນຳພັກລັດ, ການຍຸແຍ່ແບ່ງແຍກ ທີ່ມີຈຳນວນຫຼາຍ, ຍັງບໍ່ທັນສະພາບການ, ຂາດຄວາມແຫຼມຄົມ ແລະ ບໍ່ທັນຫຼາຍຮູບຫຼາຍສີ, ເຂັ້ມງວດເທົ່າທີ່ຄວນ. ສາມ, ຄວາມຕື່ນຕົວເປັນເຈົ້າການປະຕິບັດກົດໝາຍ ແລະ ລະບຽບການ, ມະຕິຄຳສັ່ງຂອງກະຊວງ, ອົງການປົກຄອງ, ພະນັກງານເຈົ້າໜ້າທີ່, ຜູ້ປະກອບການ, ປະຊາຊົນຈຳນວນໜຶ່ງຍັງບໍ່ທັນສູງ, ເຮັດໃຫ້ການປະຕິບັດຕົວຈິງຍັງບໍ່ທັນເຂັ້ມງວດ, ທົ່ວເຖິງ, ເດັດຂາດ. ເປັນຕົ້ນແມ່ນການລັກລອບຂຸດຄົ້ນແຮ່ ນັບທັງແຮ່ຄຳຕົກຂ້ອນ ມີຄຳລັດຖະມົນຕີ ແຕ່ສະພາບການດັ່ງກ່າວຍັງເກີດຂຶ້ນຢູ່ທ້ອງຖິ່ນຈຳນວນໜຶ່ງ. ສີ່, ການຈຳກັດການນຳເຂົ້າສິນຄ້າຟຸມເຟືອຍ, ສິນຄ້າທີ່ພາຍໃນສາມາດຜະລິດໄດ້ແລ້ວ, ເຖິງວ່າໄດ້ມີຄວາມພະຍາຍາມ, ແຕ່ກໍຍັງບໍ່ທັນບັນລຸໄດ້ຕາມຄາດໝາຍທີ່ ພັດທະນາພື້ນຖານໂຄງລ່າງ, ໂດຍສະເພາະເສັ້ນທາງຄົມມະນາຄົມຂົນສົ່ງຍັງມີຄວາມຄືບໜ້າຊ້າ, ການຄຸ້ມຄອງນ້ຳໜັກລົດບັນທຸກຕາມເສັ້ນທາງຕ່າງໆຍັງບໍ່ທັນເຂັ້ມງວດ, ເຮັດໃຫ້ເສັ້ນທາງເປ່ເພຫຼາຍ, ການມອບຄວາມຮັບຜິດຊອບ ແລະ ກົນໄກປະສານງານໃນການບຳລຸງຮັກສາ, ສ້ອມແປງເສັ້ນທາງລະຫວ່າງກະຊວງ ແລະ ທ້ອງຖິ່ນຍັງບໍ່ທັນລະອຽດຈະແຈ້ງ. ຫົກ, ການປະຕິບັດມາດຕະການສົ່ງເສີມການລົງທຶນຍັງບໍ່ແຂງແຮງ, ຈຶ່ງບໍ່ສາມາດດຶງດູດໄດ້ໂຄງການລົງທຶນຂະໜາດໃຫຍ່, ມີປະສິດທິຜົນບໍ່ສູງ. ການຄຸ້ມຄອງ, ຕິດຕາມ, ກວດກາໂຄງການສຳປະທານຕ່າງໆ ທີ່ໄດ້ຮັບອະນຸມັດໄປແລ້ວ ຍັງບໍ່ທັນເຂັ້ມງວດແທດເຖິງຕົວຈິງ, ຈຶ່ງເກີດໃຫ້ມີຄວາມຫຼ້າຊ້າແກ່ຍາວຕໍ່ອາຍຸໂຄງການຫຼາຍເທື່ອ, ເປັນຕ້ອງຫຼາຍໂຄງການສົ່ງຜົນກະທົບຕໍ່ສິ່ງແວດລ້ອມ ແລະ ສັງຄົມ, ເປັນຕົ້ນແມ່ນໂຄງການພັດທະນາແຮ່ທາດ ແລະ ອື່ນໆ. ອັນທີສອງ, ສຳລັບທິດທາງໃນຕໍ່ໜ້າ ປີ 2025 ເປັນປີສຸດທ້າຍໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9. ໃນໄລຍະ 6 ເດືອນທ້າຍປີ, ລັດຖະບານຈະເພີ່ມທະວີຄວາມພະຍາຍາມ, ຍົກສູງຄວາມຮັບຜິດຊອບ, ຈັດຕັ້ງປະຕິບັດເກົ້າວຽກຈຸດສຸມ ຕາມມະຕິກອງປະຊຸມສູນກາງຄົບຄະນະຄັ້ງທີ 9, ຄັ້ງທີ 10 ເນາະ, ສະໄໝທີ 11, ບັນດາມະຕິຂອງສະພາແຫ່ງຊາດ, ບັນດາວຽກຈຸດສຸມຂອງສອງວາລະແຫ່ງຊາດ ແລະ ວຽກຈຸດສຸມໃນການແກ້ໄຂບັນຫາເຄັ່ງຮ້ອນທາງດ້ານເສດຖະກິດ, ຊຶ່ງລັດຖະບານຈະສຸມໃສ່ບັນດາໜ້າວຽກຈຳນວນໜຶ່ງ ດັ່ງນີ້. ດ້ານປ້ອງກັນຊາດ ປ້ອງກັນຄວາມສະຫງົບ ແມ່ນສືບຕໍ່ຮັກສາສະຖຽນລະພາບທາງດ້ານການເມືອງໃຫ້ໜັກແໜ້ນ, ໃຫ້ສັງຄົມມີຄວາມສະຫງົບ, ຈັດຕັ້ງປະຕິບັດວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານ ຕາມ 26 ແຜນງານ, ສີ່ແຜນງານ, 41 ໂຄງການຂອງປ້ອງກັນຊາດ ແລະ ປ້ອງກັນຄວາມສະຫງົບ. ສອງ, ເອົາໃຈໃສ່ປະຕິບັດຍຸດທະສາດກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດຮອບດ້ານໃຫ້ເລິກເຊິ່ງກວ່າເກົ່າ, ໂດຍສຸມໃສ່ຮັບປະກັນໃຫ້ປະເທດຊາດມີຄວາມສະຫງົບ, ແກ້ໄຂບັນຫາປາກົດການຫຍໍ້ທໍ້, ລົງເລິກປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດ. ທີ່ເບື້ອງດ້ານເສດຖະກິດເນາະ ຈະສຸມໃສ່ບັນດາໜ້າວຽກຈຳນວນໜຶ່ງດັ່ງນີ້. ໜຶ່ງ ແມ່ນສືບຕໍ່ສຸມໃສ່ແກ້ໄຂບັນຫາຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ. ສອງ ແມ່ນສືບຕໍ່ຍູ້ແຮງເສດຖະກິດເນາະ ໃຫ້ຂະຫຍາຍຕົວຕາມທີ່ສະພາ ໂດຍສຸມໃສ່ບາງ ການສືບຕໍ່ພັດທະນາ ແລະ ຮັບປະກັນຄວາມໝັ້ນຄົງດ້ານພະລັງງານ, ຊຸກຍູ້ສົ່ງເສີມການສ້າງ ແລະ ອຸດສາຫະກຳປຸງແຕ່ງເຂົ້າສູ່ລົງເລິກ ເຊັ່ນ ການຜະລິດຝຸ່ນ, ປຸ໋ຍຊີວະພາບ, ອາຫານສັດ, ວັດສະດຸກໍ່ສ້າງ, ເຄື່ອງອຸປະໂພກບໍລິໂພກ, ສຸມໃສ່ປັບປຸງການບໍລິການຂົນສົ່ງໃຫ້ມີຄວາມສະດວກວ່ອງໄວ ເພື່ອສົ່ງເສີມການລົງທຶນ, ການຄ້າ, ການທ່ອງທ່ຽວ. ສາມ ຮັກສາສະຖຽນລະພາບທາງດ້ານເງິນຕາ ດ້ວຍການດຳເນີນນະໂຍບາຍອັດຕາ ນະໂຍບາຍເງິນຕາຢ່າງຮັດກຸມ ແລະ ອັດຕາແລກປ່ຽນຢ່າງມີປະສິດທິພາບ. ສີ່ ແມ່ນສຸມໃສ່ການຂຸດຄົ້ນແຫຼ່ງລາຍຮັບງົບປະມານໃຫ້ໄດ້ຕາມແຜນ ແລະ ລື່ນແຜນ ໃຫ້ເປັນປີທີ 5 ຕິດຕໍ່ກັນ ແລະ ສູ້ຊົນເປັນປີທຳອິດໃນການປະຕິບັດລາຍຮັບເກີນດຸນເນາະ ຕາມຄາດໝາຍ ສອຈ ວາງອອກ ໂດຍສຸມໃສ່ທຸກກຳລັງແຮງເຂົ້າໃນການເກັບລາຍຮັບ. ອັນທີຫ້າ ແມ່ນສືບຕໍ່ເລັ່ງທວງການປະຕິບັດພັນທະໜີ້ສິນຈາກພາກສ່ວນຕ່າງໆ ທີ່ໄດ້ເຈລະຈາ ແລະ ຕົກລົງຮ່ວມກັນໃຫ້ສຳເລັດຕາມສັນຍາຄາດໝາຍທີ່ວາງໄວ້. ຫົກ ແມ່ນສືບຕໍ່ປະຕິບັດພັດທະນາພື້ນຖານໂຄງລ່າງ ແລະ ຄົມມະນາຄົມຂົນສົ່ງ. ລາຍລະອຽດທາງທ່ານລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ຈະລາຍງານຕໍ່ບັນດາທ່ານຕື່ມ. ເຈັດ ແມ່ນສືບຕໍ່ດັດສົມຈຳນວນນຳເຂົ້າ ການນຳເຂົ້າສິນຄ້າຢ່າງເຂັ້ມງວດ, ຈຳກັດສິນຄ້າຟຸມເຟືອຍ, ສິນຄ້າທີ່ພາຍໃນສາມາດຜະລິດໄດ້, ກ້າວໄປເຖິງການກຸ້ມຕົນເອງເທື່ອລະກ້າວ. ແປດ ແມ່ນຕໍ່ປັບປຸງລະບຽບການລົງທຶນທຸລະກິດໃຫ້ມີຄວາມສະດວກວ່ອງໄວ, ສຸມໃສ່ຕາມໂຄງການທີ່ໄດ້ຮັບອະນຸມັດ, ໂຄງການໃດບໍ່ມີຄວາມຄືບໜ້າ ຫຼື ມີຄວາມຫຼ້າຊ້າ, ບໍ່ປະຕິບັດຕາມ ກະທົບອັນໜັກໜ່ວງຕໍ່ສິ່ງແວດລ້ອມສັງຄົມ ແມ່ນຈະປະຕິບັດມາດຕະການເດັດຂາດ ໂດຍການຍົກເລີກ ຫຼື ຖອນໂຄງການຄືນ. ເກົ້າ ແມ່ນຄຸ້ມຄອງການຂຸດຄົ້ນປຸງແຕ່ງແຮ່ທາດ ເປັນຕົ້ນແຮ່ຄຳ, ແຮ່ຫາຍາກ, ເກືອໂປຕັດ ແລະ ອື່ນໆ ໃຫ້ຮັດກຸມເຂັ້ມງວດ, ທັງຮີບຮ້ອນປະຕິບັດນະໂຍບາຍຕົວຈິງໃນການສ້າງໂຮງງານປຸງແຕ່ງສຳເລັດຮູບຢູ່ພາຍໃນພວກເຮົາ. 10 ແມ່ນສຸມໃສ່ແກ້ໄຂສະພາບການຂາດແຄນໄຟ ໂດຍເລັ່ງໃສ່ສ້າງພະລັງງານແສງຕາເວັນ, ເສີມໃສ່ສະຖານີໄຟຟ້າຈຸດທີ່ໂຄງການທີ່ໄດ້ຮັບອະນຸມັດໃຫ້ເລັ່ງກໍ່ສ້າງສຳເລັດຕາມແຜນການ. 11 ແມ່ນສົ່ງເສີມການຜະລິດກະສິກຳເພື່ອຄ້ຳປະກັນສະບຽງອາຫານ, ຜະລິດສິນຄ້າກະສິກຳເພື່ອທົດແທນການນຳເຂົ້າ ແລະ ສົ່ງອອກ. ໂດຍສືບຕໍ່ສົ່ງເສີມຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ຂະໜາດກາງໃຫ້ແຂງແຮງກວ່າເກົ່າ. 12 ແມ່ນປະຕິຮູບບັນດາວິສາຫະກິດໃຫຍ່ໃຫ້ສຳເລັດຕາມແຜນ. ອັນທີສາມ ສຳລັບຂົງເຂດວັດທະນະທຳສັງຄົມ ແມ່ນສືບຕໍ່ປະຕິບັດນະໂຍບາຍມາດຕະການແກ້ໄຂສະພາບການຂາດຄູສອນ, ປະຕິບັດນະໂຍບາຍຕໍ່ຄູອາສາສະໝັກ ແລະ ປັບປຸງຫຼັກສູດ ແລະ ລະບົບການຮຽນຊັ້ນຂັ້ນຕ່າງໆ ໃຫ້ກ້າວໄປສູ່ຄຸນນະພາບທີ່ດີກວ່າເກົ່າ. ອັນທີສອງ ວຽກງານສາທາລະນະສຸກ ແມ່ນໃຫ້ມີຄຸນນະພາບໂຮງໝໍຂັ້ນຕ່າງໆ ໃຫ້ໄດ້ມາດຕະຖານຕິດພັນກັບການສະໜອງອຸປະກອນການແພດ, ບັນຈຸພະນັກງານໃຫ້ໄດ້ຕາມແຜນການ. ສາມ ແມ່ນສຸມໃສ່ພັດທະນາສີມືແຮງງານ, ດັດສົມແຮງງານພຽງພໍກັບຄວາມຕ້ອງຂອງ. ສີ່ ສຸມໃສ່ປັບປຸງວຽກງານຖະແຫຼງຂ່າວໃຫ້ມີຄວາມວ່ອງໄວທັນສະໄໝ, ປັບປຸງ ແລະ ຂະຫຍາຍຕາໜ່າງສື່ມວນຊົນຕ່າງໆ ໃຫ້ມີຄວາມຫຼາກຫຼາຍ. ອັນທີຫ້າ ແມ່ນສືບຕໍ່ຍູ້ແຮງວຽກງານຂຶ້ນທະບຽນອຸບັດຕິເຫດໃນທົ່ວ ເພື່ອເລັ່ງສັບຊ້ອນພະນັກງານ ເພື່ອລົງຮາກຖານຊ່ວຍຂັ້ນເມືອງ ເພື່ອເຮັດໃຫ້ຕົວເລກການຂຶ້ນທະບຽນໃບຕາດິນເນາະ ໃຫ້ໄດ້ຫຼາຍກວ່າເກົ່າ. ອັນທີຫົກ ແມ່ນສືບຕໍ່ປະຕິບັດນິຕິກຳພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ ໂດຍເລັ່ງໃສ່ການຈັດບຳນານໃຫ້ປະຊາຊົນມີຄວາມໝັ້ນຄົງ ໃນລະດັບຜູ້ປະກອບການມີສ່ວນຮ່ວມຢ່າງຕັ້ງໜ້າເຂົ້າໃນການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນ. ຫ້າ ວຽກງານການປົກຄອງ ການບໍລິຫານລັດ ແລະ ວຽກງານຍຸຕິທຳ. ໜຶ່ງ ແມ່ນສືບຕໍ່ປັບປຸງກົງຈັກການຈັດຕັ້ງຢູ່ບັນດາກະຊວງ, ອົງການທີ່ໄດ້ຖືກໂຮມກັນໃຫ້ສຳເລັດ ທັງຢູ່ສູນກາງ ແລະ ທ້ອງຖິ່ນ, ລວມທັງການສະແສງຂອງສູນກາງພັກ. ສອງ ປັບປຸງກົນໄກງານຄຳຕັດສິນຂອງສານໃຫ້ໃຊ້ໄດ້ຢ່າງເດັດຂາດ, ນັບທັງການແກ້ໄຂຂອງກາງທີ່ເປັນຊັບສິນຄົງທີ່, ພາຫະນະ ແລະ ເຄື່ອງມີຄ່າທີ່ຍຶດໄດ້ຈາກຄະດີ. ປັບປຸງ ແລະ ສ້າງກົດໝາຍ ກໍຄືນິຕິກຳໃຕ້ກົດໝາຍ ໃຫ້ທັນກັບສະພາບການ, ການປ່ຽນແປງ ແລະ ການຂະຫຍາຍຕົວທາງດ້ານເສດຖະກິດສັງຄົມ ສາມາດປະຕິບັດໄດ້ຕົວຈິງ ແລະ ມີຄຸນນະພາບກວ່າເກົ່າ. ສີ່ ຍູ້ຮັກສາ ແລະ ພັດທະນາໃຫ້ເປັນຂະບວນການຟົດຟື້ນຕໍ່ເນື່ອງ, ແຂງແຮງກວ່າເກົ່າ ແລະ ທົ່ວເຖິງ ເພື່ອກັນຮັບຕ້ອນສອງວັນປະຫວັດສາດ ກອງປະຊຸມໃຫຍ່ຂອງພັກສາມຂັ້ນ ແລະ ກອງປະຊຸມໃຫຍ່ຜູ້ແທນທົ່ວປະເທດ ຄັ້ງທີ 12 ຂອງພັກ ທີ່ຈະມາເຖິງໃນຕົ້ນວັນ 26. ອັນທີຫ້າ ວຽກງານການຕ່າງປະເທດ ແມ່ນສຸມໃສ່ຜັນຂະຫຍາຍກອງປະຊຸມສຸດຍອດ 44 45 ແລະ ກະກຽມເຂົ້າຮ່ວມກອງປະຊຸມສຸດຍອດຄັ້ງທີ 47 ແລະ ກອງປະຊຸມສຸດຍອດທີ່ກ່ຽວຂ້ອງທີ່ມາເລເຊຍ. ສອງ ແມ່ນສືບຕໍ່ເຄື່ອນໄຫວວຽກງານການຕ່າງປະເທດຢ່າງມີໄຫວພິບ ໃຫ້ທັນສະພາບຕາມທິດການທູດ ການເຮັດທະລຸການທູດ ຜົນບົນຈິດໃຈປະຢັດ ແລະ ສືບຕໍ່ມີຄວາມພ້ອມ ແລະ ຮັບມືກັບມາດຕະການການປະຕິບັດນະໂຍບາຍຂຶ້ນພາສີສິນຄ້ານຳເຂົ້າຂອງສະຫະລັດອາເມລິກາຕໍ່ໜ້າ. ສຳລັບມາດຕະການການຈັດຕັ້ງປະຕິບັດນີ້ກໍໄດ້ກຳນົດ ອັນນີ້ກໍຂໍໃຫ້ບັນດາທ່ານຜູ້ແທນມີຄຳເຫັນຕື່ມ. ສຳລັບພາກສະເໜີນີ້ເນາະ ອັນທີໜຶ່ງແມ່ນຂໍໂຈະການພິຈາລະນາໂຄງການແຮ່ທາດຄືນໃໝ່ທຸກປະເພດ, ຍົກເວັ້ນໂຄງການແຮ່ທາດທີ່ເປັນວັດສະດຸກໍ່ສ້າງ ເພື່ອສຸມໃສ່ກວດກາ ແລະ ປະເມີນບັນດາໂຄງການທີ່ໄດ້ອະນຸມັດຜ່ານມາ. ສຳລັບໂຄງການໃດທີ່ມີຄວາມຄືບໜ້າຊ້າ ກໍຕ້ອງໄດ້ອອກ ມີການແຈ້ງການ ຫຼື ໂຄງການໃດທີ່ມີຜົນກະທົບຮຸນແຮງ ກໍໄດ້ເປັນກໍລະນີຊັບຊ້ອນ ກໍຈະໄດ້ກ່າວໄປເຖິງການຖອນໂຄງການ. ສຳລັບໂຄງການທີ່ໄດ້ຖອນແລ້ວນັ້ນ ຖ້າມີບໍລິສັດອື່ນເນາະ ມີຄວາມສົນໃຈພັດທະນາ ກໍຈະໄດ້ພິຈາລະນາຕາມລະບຽບການ ຫຼືວ່າມີຫຼາຍບໍລິສັດ ກໍໄດ້ກ້າວເຂົ້າສູ່ການປະມູນ. ອັນທີສອງແມ່ນ ສະເໜີພິຈາລະນາຮັບຮອງເອົານະໂຍບາຍການກໍ່ສ້າງ ແລະ ສ້ອມແປງເນາະ ເສັ້ນທາງໃນໄລຍະໃໝ່ ເນື່ອງຈາກວ່າເສັ້ນທາງກໍຖືກເປ່ເພຫຼາຍ ຫຼືວ່າທຶນເນາະ ໃນການລົງທຶນນັ້ນກໍມີຈຳກັດເນາະ. ສະນັ້ນ ລັດຖະບານລະອຽດ ແລະ ແມ່ນກະຊວງໂຍທາຈະໄດ້ສະເໜີຕໍ່ກອງປະຊຸມ. ສຳລັບຂໍ້ສະເໜີແມ່ນມີຢູ່ສອງຂໍ້ຄືໃນນັ້ນ. ທັງໝົດນັ້ນແມ່ນລາຍງານໂດຍສັງເຂບທີ່ຂ້າພະເຈົ້າຕາງໜ້າລັດຖະບານລາຍງານຕໍ່ກອງປະຊຸມ, ຈຶ່ງຂໍສະເໜີບັນດາທ່ານຜູ້ແທນ ຫຼືວ່າສະມາຊິກສະພາແຫ່ງຊາດຜູ້ຊົງກຽດ ຈົ່ງຊ່ວຍຄົ້ນຄວ້າ ແລະ ປະກອບຄວາມເຫັນ ເພື່ອເປັນບ່ອນອີງໃນການຈັດຕັ້ງປະຕິບັດວຽກງານໃນ 6 ເດືອນທ້າຍປີໃຫ້ມີຜົນສຳເລັດກວ່າເກົ່າ. ຂໍຂອບໃຈ. ຂອບໃຈຕໍ່ທ່ານນາຍົກລັດຖະມົນຕີທີ່ຂຶ້ນລາຍງານຕໍ່ກອງປະຊຸມໃນຄັ້ງນີ້. ວາລະຕໍ່ໄປນີ້ ຂ້າພະເຈົ້າ ປະທານສະພາແຫ່ງແພງ. ຕໍ່ໄປກອງປະຊຸມຈະໄດ້ຮັບຟັງການປະກອບຄວາມເຫັນຂອງຜູ້ຕາງໜ້າຄະນະປະຈຳສະພາແຫ່ງຊາດ ຕໍ່ບົດລາຍງານຂອງທ່ານນາຍົກລັດຖະມົນຕີ ກ່ຽວກັບການປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານແຫ່ງລັດ, ແຜນເງິນຕາ 6 ເດືອນຕົ້ນປີ 2025 ແລະ ແຜນການ 6 ເດືອນທ້າຍປີ 2025 ໂດຍຕິດພັນກັບສອງວາລະແຫ່ງຊາດ ແລະ ການແກ້ໄຂບັນຫາເຄັ່ງຮ້ອນທາງດ້ານເສດຖະກິດ. ຕໍ່ໄປ ຂ້າພະເຈົ້າຂໍເຊີນທ່ານ ສົມມາດ ພົນເສນາ ຮອງປະທານສະພາແຫ່ງຊາດ ຕາງໜ້າຄະນະປະຈຳ ຂຶ້ນປະກອບຄວາມຄິດຄວາມເຫັນ ໃຊ້ເວລາ 30 ນາທີ. ຂໍຮຽນທ່ານເລຂາທິການໃຫຍ່ ປະທານປະເທດທີ່ເຄົາລົບ ແລະ ນັບຖືຢ່າງສູງ. ຂໍຮຽນທ່ານປະທານສະພາແຫ່ງຊາດ, ຄະນະປະທານທີ່ນັບຖືຢ່າງສູງ. ຂໍຮຽນບັນດາທ່ານຜູ້ນຳພັກລັດ, ອະດີດການນຳຂັ້ນສູງທີ່ເຄົາລົບ ແລະ ນັບຖືຢ່າງສູງ. ຂໍຮຽນທ່ານນາຍົກລັດຖະມົນຕີ ແລະ ບັນດາທ່ານສະມາຊິກລັດຖະບານທີ່ນັບຖື. ຂໍຮຽນບັນດາທ່ານສະມາຊິກສະພາແຫ່ງຊາດທີ່ນັບຖື, ບັນດາທ່ານທູດຕານຸທູດ, ຜູ້ຕາງໜ້າອົງການຈັດຕັ້ງສາກົນປະຈຳ ສປປ ລາວ, ແຂກທີ່ມີກຽດທີ່ນັບຖື. ໂດຍໄດ້ຮັບການມອບໝາຍຈາກທ່ານປະທານສະພາແຫ່ງຊາດ, ຂ້າພະເຈົ້າຂໍຖືເປັນກຽດຕາງໜ້າໃຫ້ຄະນະປະຈຳສະພາແຫ່ງຊາດ ມີຄວາມເຫັນຕໍ່ບົດລາຍງານຂອງລັດຖະບານ ກ່ຽວກັບການຄາດຄະເນຜົນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ ແລະ ແຜນເງິນຕາ 6 ເດືອນຕົ້ນປີ 2025 ແລະ ແຜນການ 6 ເດືອນທ້າຍປີ 2025 ໂດຍຕິດພັນກັບການຈັດຕັ້ງປະຕິບັດສອງວາລະແຫ່ງຊາດ ແລະ ການແກ້ໄຂບັນຫາເຄັ່ງຮ້ອນທາງດ້ານເສດຖະກິດດັ່ງນີ້. ຄະນະປະຈຳສະພາແຫ່ງຊາດຂໍສະແດງຄວາມຊົມເຊີຍ ໃຈໃສ່ ແລະ ມີຄວາມພະຍາຍາມຈັດຕັ້ງປະຕິບັດມະຕິກອງປະຊຸມສະພາແຫ່ງຊາດ ກ່ຽວກັບການຄາດຄະເນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ, ແຜນການ, ແຜນເງິນຕາໄລຍະ 5 ເດືອນຕົ້ນປີ 25 ທີ່ຕິດພັນກັບການປະຕິບັດວາລະແຫ່ງຊາດ ພາຍໃຕ້ສະພາບການຂອງພາກພື້ນ ແລະ ສາກົນ ມີການຜັນແປຢ່າງສັບສົນ, ລວມທັງຄວາມຫຍຸ້ງຍາກຈາກປັດໄຈພາຍໃນ ເຊັ່ນ ຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ, ແຕ່ພາຍໃຕ້ການນຳພາຊີ້ນຳຂອງສູນກາງພັກຢ່າງໃກ້ຊິດແທດເຖິງ, ໂດຍຜ່ານການຕິດຕາມກວດກາຂອງສະພາແຫ່ງຊາດ, ລັດຖະບານໄດ້ຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ, ແຜນເງິນຕາໃນ 6 ເດືອນຕົ້ນປີ, ເຊິ່ງສາມາດຍາດໄດ້ຜົນສຳເລັດທີ່ພົ້ນເດັ່ນບາງດ້ານ ເປັນຕົ້ນ: ໜຶ່ງ, ຮັບປະກັນ ແລະ ຮັກສາໄດ້ສະຖຽນລະພາບທາງດ້ານການເມືອງ, ຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍໃນສັງຄົມໂດຍພື້ນຖານ, ໄດ້ສຸມໃສ່ແກ້ໄຂການລັກລອບປູກຝິ່ນ, ນຳເອົາຜູ້ເສບ ຜູ້ຖືກເຂົ້າສູນບຳບັດປິ່ນປົວຟື້ນຟູສຸຂະພາບ, ປິ່ນປົວດີ ແລະ ກັບຄືນບ້ານແລ້ວໄດ້ເປັນຈຳນວນຫຼາຍ. ສອງ, ການເຕີບໂຕຂອງເສດຖະກິດມະຫາພາກຄາດຄະເນ 6 ເດືອນຕົ້ນປີຈະປະຕິບັດໄດ້ 4.5%, ບາງຂະແໜງການເຫັນວ່າຈະສາມາດປະຕິບັດໄດ້ລື່ນຄາດໝາຍ ໃນມະຕິຂອງກອງປະຊຸມສະພາແຫ່ງຊາດ ເປັນຕົ້ນແມ່ນຂະແໜງອຸດສາຫະກຳຂະຫຍາຍຕົວ 4.7%. ສາມ, ໄດ້ຄຸ້ມຄອງ ແລະ ດຶງດູດການລົງທຶນມູນຄ່າທັງໝົດ 1.26 ຕື້ໂດລາສະຫະລັດ, ເພີ່ມຂຶ້ນ 52% ທຽບໃສ່ປີຜ່ານມາ, ໂດຍສະເພາະການລົງທຶນໃນນິຄົມອຸດສາຫະກຳ ໄດ້ສົ່ງເສີມ ແລະ ຊຸກຍູ້ການຜະລິດສິນຄ້າກະສິກຳ, ອຸດສາຫະກຳປຸງແຕ່ງເພື່ອທົດແທນການນຳເຂົ້າ ແລະ ເປັນສິນຄ້າສົ່ງອອກ. ສີ່, ການຈັດເກັບລາຍຮັບຮອດຕົ້ນເດືອນມິຖຸນາ 2025 ປະຕິບັດໄດ້ 32,599 ຕື້ກີບ, ເທົ່າກັບ 48% ຂອງແຜນການປີ ຫຼື ເທົ່າກັບ 8.7% ຂອງ GDP, ທຽບໃສ່ໄລຍະດຽວກັນໄດ້ເພີ່ມຂຶ້ນ 39% ເປັນເງິນປະມານ 9,142 ຕື້ກີບ ແລະ ຄາດຄະເນ 6 ເດືອນຕົ້ນປີຈະປະຕິບັດໄດ້ 31,100 ຕື້ກີບ, ເທົ່າກັບ 54.42% ຂອງແຜນການປີ ຫຼື ເທົ່າກັບ 9.88% ຂອງ GDP ແລະ ໝົດປີ 2025 ຈະປະຕິບັດໄດ້ຕາມແຜນ ຫຼື ອາດສາມາດລື່ນແຜນການທີ່ສະພາແຫ່ງຊາດໄດ້ຮັບຮອງ. ຫ້າ, ການປະຕິບັດລາຍຈ່າຍ ສາມາດຮັບປະກັນລາຍຈ່າຍທີ່ເປັນບຸລິມະສິດຂອງລັດຖະບານ ເປັນຕົ້ນ ການລົງທຶນໃສ່ໂຄງການລົງທຶນຈຳນວນໜຶ່ງ, ການເບີກຈ່າຍເງິນເດືອນໜູນ ຄ່າຄອງຊີບໃຫ້ພະນັກງານລັດຖະກອນ, ທະຫານ, ຕຳຫຼວດ, ພະນັກງານບຳນານຜູ້ເສຍອົງຄະ ແລະ ລາຍຈ່າຍອື່ນໆທີ່ຈຳເປັນ. ຫົກ, ການປະຕິບັດນະໂຍບາຍເງິນຕາໄດ້ດຳເນີນໄປຢ່າງຮັດກຸມ, ສະຖຽນລະພາບດ້ານລາຄາ ແລະ ອັດຕາແລກປ່ຽນໃຫ້ມີຄວາມໝັ້ນທ່ຽງ, ເຮັດໃຫ້ອັດຕາເງິນເຟີ້ໃນຕົ້ນປີ 2025 ມີທ່າອ່ຽງຫຼຸດລົງຢ່າງຕໍ່ເນື່ອງ, ຊຶ່ງສາມາດກ້າວໄປເຖິງຕົວເລກດຽວຕາມມະຕິຂອງສະພາແຫ່ງຊາດ. ເຈັດ, ການປະຕິບັດຄາດໝາຍໃນຂົງເຂດວັດທະນະທຳສັງຄົມ ເຫັນວ່າໃນຈຳນວນ 41 ຄາດໝາຍ, ມີບາງຄາດໝາຍສາມາດປະຕິບັດໄດ້ເກີນແຜນການ ແລະ ຫຼາຍຄາດໝາຍມີຄວາມຄືບໜ້າດີ ແລະ ຄາດວ່າຈະບັນລຸໃນທ້າຍປີ 2025 ເປັນຕົ້ນ ອັດຕາປະລະການຮຽນຊັ້ນ ປ.1 ແລະ ຊັ້ນມັດທະຍົມຕົ້ນ, ອັດຕາເລື່ອນຊັ້ນ ປ.5 ຂຶ້ນ ມ.1, ຄູຊັ້ນປະຖົມ ແລະ ມັດທະຍົມໄດ້ຮັບການຝຶກອົບຮົມຫຼາຍຂຶ້ນ, ເອົາໃຈໃສ່ແຂນຄູດ້ວຍຫຼາຍຮູບການ, ໂຄງລ່າງພື້ນຖານສາທາລະນະສຸກໄດ້ມີການປັບປຸງດີຂຶ້ນເທື່ອລະກ້າວ, ໄດ້ອຳນວຍຄວາມສະດວກໃຫ້ປະຊາຊົນໃນການເຂົ້າເຖິງການບໍລິການປິ່ນປົວ ມີຫຼາຍທາງເລືອກ, ການຊົມໃຊ້ວິດຖ່າຍມີຈຳນວນຫຼາຍຂຶ້ນ, ເອົາໃຈໃສ່ປັບປຸງລະບົບປົກຄອງ, ພັດທະນາສີມືແຮງງານໃຫ້ຜູ້ອອກແຮງງານທີ່ຈະເຂົ້າສູ່ຕຳແໜ່ງງານ, ການຈັດຫາວຽກເຮັດງານທຳເຂົ້າສູ່ຕະຫຼາດແຮງງານພາຍໃນ ແລະ ຕ່າງປະເທດ. ຄາດໝາຍດ້ານການທ່ອງທ່ຽວ ນັບແຕ່ປີທ່ອງທ່ຽວລາວ 2024 ມາຮອດງວດທີ 1 ຂອງປີ 2025 ແມ່ນສາມາດປະຕິບັດໄດ້ລື່ນຄາດໝາຍ, ມີຈຳນວນນັກທ່ອງທ່ຽວພາຍໃນ ຕ່າງປະເທດ 10 ລ້ານກວ່າເທື່ອຄົນ, ລາຍຮັບ 2 ຕື້ກວ່າໂດລາສະຫະລັດ. ແປດ, ລັດຖະບານໄດ້ສຸມໃສ່ຄຸ້ມຄອງ, ຕິດຕາມ ແລະ ກວດກາໂຄງການແຮ່ທາດທີ່ໄດ້ອະນຸມັດຜ່ານມາ, ໂດຍໄດ້ອອກຄຳສັ່ງຍຸຕິຖາວອນການອອກໃບອະນຸຍາດການຂຸດຄົ້ນແຮ່ຄຳຕົກຂອນຕາມສາຍນ້ຳຮ່ອງຫ້ວຍ ແລະ ການຄຸ້ມຄອງການຂຸດຄົ້ນແຮ່ທາດຕ່າງໆໃນຂອບເຂດທົ່ວປະເທດ, ໄດ້ສືບຕໍ່ໂຈະການພິຈາລະນາໂຄງການໃໝ່ພັດທະນາແຮ່ໂລຫະ ແລະ ຫັນບັນດາໂຄງການທົດລອງທີ່ໄດ້ອະນຸມັດຜ່ານມາ ເຂົ້າສູ່ໂຄງການປົກກະຕິ ໂດຍຈັດປະເພດອອກຢ່າງຈະແຈ້ງ ແລະ ປະຕິບັດກົດໝາຍໃຫ້ເຂັ້ມງວດ. ເກົ້າ, ໄດ້ປະຕິບັດຕາມມະຕິຄະນະປະຈຳສະພາແຫ່ງຊາດ ກ່ຽວກັບການຮັບຮູ້ສິດນຳໃຊ້ທີ່ດິນໃນເຂດທີ່ດິນສາມປະເພດປ່າຂອງປະຊາຊົນ ເພື່ອຂຶ້ນທະບຽນອອກໃບຕາດິນໃຫ້ປະຊາຊົນທີ່ອາໄສ ແລະ ທຳການຜະລິດຢູ່ໃນເຂດສາມປະເພດປ່າ, ພ້ອມທັງໄດ້ສຸມໃສ່ຄຸ້ມຄອງ, ປົກປັກຮັກສາ, ພັດທະນາ ແລະ ນຳໃຊ້ປ່າໄມ້, ທີ່ດິນປ່າໄມ້, ຕ້ານ ແລະ ສະກັດກັ້ນການບຸກລຸກປ່າໄມ້. ຄະນະປະຈຳສະພາແຫ່ງຊາດ ຂໍເປັນເອກະພາບຕໍ່ການຕີລາຄາຂໍ້ຄົງຄ້າງ ແລະ ບັນດາສາເຫດຕາມບົດລາຍງານຂອງລັດຖະບານ. ການສະພາແຫ່ງຊາດເຫັນວ່າ ບາງຄາດໝາຍມີຄວາມຄືບໜ້າໜ້ອຍ ແລະ ມີຄວາມສ່ຽງທີ່ຈະບໍ່ບັນລຸຕາມມະຕິຂອງສະພາແຫ່ງຊາດ. ການເກັບກຳຂໍ້ມູນຕົວເລກສະຖິຕິ ແລະ ການຄົ້ນຄວ້າວິໄຈເພື່ອຮັບໃຊ້ການປະເມີນການຈັດຕັ້ງປະຕິບັດຄາດໝາຍເສດຖະກິດສັງຄົມ ຕິດພັນກັບສອງວາລະແຫ່ງຊາດ ຍັງມີຂໍ້ຈຳກັດ ແລະ ບໍ່ທັນຈະແຈ້ງເທົ່າທີ່ຄວນ. ຂໍມອບໃຫ້ລັດຖະບານເອົາໃຈໃສ່ຈັດຕັ້ງປະຕິບັດໃນໄລຍະ 6 ເດືອນທ້າຍປີ ໃຫ້ມີຜົນສຳເລັດຕາມຄາດໝາຍດັ່ງນີ້: ໜຶ່ງ, ຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ ຕິດພັນກັບບັນດາຫຼັກການຄາດໝາຍ ແລະ ວຽກຈຸດສຸມຂອງວາລະແຫ່ງຊາດ ວ່າດ້ວຍການແກ້ໄຂຄວາມຫຍຸ້ງຍາກ ທາງດ້ານເສດຖະກິດການເງິນ ຍັງບໍ່ທັນເຫັນໄດ້ຜົນງານອັນພົ້ນເດັ່ນ. ການປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດ ຍັງບໍ່ທັນເຂັ້ມງວດເດັດຂາດ, ຍັງມີສະພາບການລັກລອບຄ້າຂາຍຢາເສບຕິດ, ການເສບຕິດ ແລະ ປາກົດການຫຍໍ້ທໍ້ເກີດຂຶ້ນໃນສັງຄົມ ຍ້ອນບັນຫາຢາເສບຕິດ. ສອງ, ອັດຕາການເຕີບໂຕຂອງເສດຖະກິດມະຫາພາກຂະຫຍາຍຕົວ 4.5%, ແຕ່ການພັດທະນາເສດຖະກິດສັງຄົມໃນໄລຍະປັດຈຸບັນ ຍັງບໍ່ທັນໄດ້ໄປຕາມທີ່ ເຖິງແມ່ນວ່າເສດຖະກິດມີການເຕີບໂຕ, ແຕ່ຍັງອາໄສຂະແໜງການຂຸດຄົ້ນຊັບພະຍາກອນທຳມະຊາດ, ຂາຍວັດຖຸດິບເປັນຫຼັກ, ເຮັດໃຫ້ສິ່ງແວດລ້ອມທຳມະຊາດຖືກທຳລາຍຢ່າງ ກະທົບຮ້າຍແຮງດ້ານສັງຄົມ, ເຮັດໃຫ້ປະຊາຊົນຍັງມີຫາງສຽງຈົ່ມວ່າຫຼາຍ, ເງື່ອນໄຂທຳມາຫາກິນຂອງປະຊາຊົນໄດ້ຮັບຜົນກະທົບບໍ່ໜ້ອຍ. ສາມ, ການປະຕິບັດນະໂຍບາຍ ແລະ ມາດຕະການຊຸກຍູ້ສົ່ງເສີມການລົງທຶນພາຍໃນ ແລະ ຕ່າງປະເທດ ຍັງບໍ່ທັນແຂງແຮງ ແລະ ບໍ່ທັນດຶງດູດໄດ້ໂຄງການລົງທຶນຂະໜາດໃຫຍ່ທີ່ມີປະສິດທິຜົນສູງ, ໂຄງການສຳປະທານຕ່າງໆທີ່ໄດ້ຮັບອະນຸຍາດໄປແລ້ວ ຍັງຊັກຊ້າແກ່ຍາວຕໍ່ອາຍຸ ແລະ ມີຜົນກະທົບຕໍ່ສິ່ງ ໂດຍສະເພາະແມ່ນໂຄງການພັດທະນາແຮ່ທາດ. ສີ່, ການຂຸດຄົ້ນແຮ່ທາດໄດ້ຫຼາຍ, ມີການສົ່ງອອກ, ແຕ່ການເກັບລາຍຮັບເຂົ້າລັດຍັງບໍ່ທັນໄດ້ດີ, ມີການຮົ່ວໄຫຼ, ມູນຄ່າຄັງສຳຮອງຍັງບໍ່ທັນເພີ່ມຂຶ້ນ, ຍັງມີການຍົກເວັ້ນຄ່າຊັບພະຍາກອນທຳມະຊາດ, ພາສີສົ່ງອອກ, ອາກອນກຳໄລ, ການຖອກມອບພັນເຂົ້າງົບປະມານຍັງ ຫ້າ, ປະຕິບັດຜະລິດເພື່ອທົດແທນການອອກເປັນສິນຄ້າຂອງຂະແໜງກະສິກຳຍັງບໍ່ທັນເຂັ້ມແຂງ, ຍັງບໍ່ທັນສາມາດຕອບສະໜອງຕໍ່ກັບຄວາມຕ້ອງການຕົວຈິງ, ໂດຍສະເພາະການສົ່ງເສີມດ້ານທຶນຮອນ, ແນວພັນ, ຝຸ່ນ, ປຸຍ, ເຊິ່ງຍັງມີການນຳເຂົ້າຈຳນວນຫຼາຍ. ການສຸມທຶນພັດທະນາ ແລະ ປົກປັກຮັກສາຊົນລະປະທານຍັງບໍ່ທັນເຮັດໄດ້ດີເທົ່າທີ່ຄວນ. ຫົກ, ພາບພື້ນຖານຂອງສຸດບູລະນະສ້ອມແປງເສັ້ນທາງມີຄວາມຊ້າຍາກໃຫ້ແກ່ການຂົນສົ່ງສິນຄ້າ ແລະ ການສັນຈອນຂອງປະຊາຊົນ ແລະ ນັກທ່ອງທ່ຽວ, ພາຫະນະຍັງບັນທຸກນ້ຳໜັກເກີນມາດຕະຖານຂອງເສັ້ນທາງ, ການບູລະນະຮັກສາລະບຽບການ, ການແບ່ງຄວາມຮັບຜິດຊອບໃນການຄຸ້ມຄອງເສັ້ນທາງລະຫວ່າງສູນກາງ ແລະ ທ້ອງຖິ່ນລະອຽດ. ເຈັດ, ບັດແຜນ ເຫັນວ່າມີຄວາມຄືບໜ້າຊ້າ ທຽບໃສ່ຖານລາຍຮັບ GDP ໄດ້ 9.89%, ການຈັດເກັບລາຍຮັບຍັງບໍ່ທັນຄົບຖ້ວນ, ການຂຸດຄົ້ນແຫຼ່ງລາຍຮັບຍັງບໍ່ທັນມີຄວາມສະໄໝໃນການຈັດເກັບລາຍຮັບ ແລະ ການເກັບອາກອນຜ່ານ ມີຄວາມຫຍຸ້ງຍາກ ແລະ ບໍ່ທັນລວມສູນ, ບໍ່ທັນສ້າງຄວາມສະດວກໃຫ້ແກ່ປະຊາຊົນ. ການປະຕິບັດແຜນລາຍຈ່າຍຍັງມີຄວາມຄືບໜ້າຊ້າໄດ້ 31%, ການຈັດສັນງົບປະມານໃຫ້ບ່ວງກອງທຶນທາງໃສ່ບັນຊີໂຄງການຍັງບໍ່ທັນສຳເລັດ, ການແກ້ໄຂໜີ້ສິນທີ່ສຳເລັດ 100% ຍັງຊຳລະມາດົນ, ຍັງ ຄວາມຄືບໜ້າຍັງມີໜ້ອຍ. ເກົ້າ ການປະຕິບັດບາງຂັ້ນຕາຍັງມີຄວາມເປັນທາງອ່ອນຄ່າທຽບໃສ່ສະກຸນເງິນຕ່າງປະເທດ ມີສະຖຽນລະພາບການຄ້າຕ່າງປະເທດເກີນດຸນ, ແຕ່ຄັງແຮສຳຮອງເງິນຕາຕ່າງປະເທດກຸ້ມການນຳເຂົ້າໄດ້ແຕ່ 5 ເດືອນ. ປະລິມານເງິນແອມສອງ ໂດຍສະເພາະການປ່ອຍສິນເຊື່ອຍັງໜ້ອຍໃຫ້ຜູ້ທີ່ມີຄວາມຈຳເປັນໃນການທຳການຜະລິດ, ໂດຍສະເພາະແມ່ນການສະໜອງທຶນໃຫ້ແກ່ຜູ້ປະກອບການຈຸນລະວິສາຫະກິດ ແລະ ວິສາຫະກິດຂະໜາດກາງ, ຂະໜາດນ້ອຍ, ເຊິ່ງບໍ່ທັນກວ້າງຂວາງ ແລະ ທົ່ວເຖິງ. ເກົ້າ ການປະຕິບັດຄາດໝາຍໃນຂົງເຂດວັດທະນະທຳສັງຄົມຍັງບໍ່ທັນໄດ້ຕາມມະຕິຂອງສະພາ ປະຕິບັດຫຼາຍຄາດໝາຍ ລະອຽງວ່າຍັງມີຫຼາຍດ້ານທີ່ມີຄວາມຫຍຸ້ງຍາກ ເປັນຕົ້ນບັນຫາຂາດແຄນຄູອະນຸບານ ແລະ ຊັ້ນປະຖົມ, ການລາອອກຂອງຄູ ຫຼື ຄູອາສາສະໝັກຢູ່ເຂດຊົນນະບົດ, ການປະລະການຮຽນຊັ້ນມັດທະຍົມ, ຄຸນນະພາບການ ລະບົບປະກັນສຸຂະພາບຍັງບໍ່ທັນຄ່ອງຕົວດ້ານການເງິນ, ລະບົບການບໍລິການຝາກທ້ອງ ແລະ ການເກີດລູກທີ່ມີແພດຊ່ວຍ, ການຂາດແຄນແພດ, ການສັກວັກຊີນກັນພະຍາດບໍ່ສາມາດລົງເຄື່ອນໄຫວໄດ້ຕາມແຜນການ, ເຄື່ອງມືອຸປະກອນການແພດ ແລະ ຢາປິ່ນປົວພະຍາດບໍ່ພຽງພໍ, ວຽກງານ ອສບ ມີແຕ່ຜູ້ອາຍຸສູງ, ການຄຸ້ມຄອງໄພພິບັດ ແລະ ການຮ່ວມກັນຂອງອົງການປະກັນສັງຄົມ ແລະ ສຸຂະພາບຍັງບໍ່ທັນໄດ້ຈັດຕັ້ງປະຕິບັດ, ການບູລະນະ ປົກປັກຮັກສາ ພັດທະນາພື້ນຖານໂຄງລ່າງຂະແໜງສຶກສາສາທາ, ການປົກປັກຮັກສາສິ່ງແວດລ້ອມເພື່ອການທ່ອງທ່ຽວໃນແຕ່ລະທ້ອງຖິ່ນຍັງເຮັດບໍ່ທັນໄດ້ດີ, ປາກົດການຫຍໍ້ທໍ້ທາງສັງຄົມຍັງແຜ່ຫຼາຍ ເປັນຕົ້ນ ການໃຊ້ຢາສູບໄຟຟ້າ ເຈນ ທີ່ປະສົມສານອັນຕະລາຍຕໍ່ສຸຂະພາບ, ການແຜ່ເຊື້ອພະຍາດ HIV ເອດສ໌, ບັນຫາການຄຸ້ມຄອງຮ້ານບັນເທີງ ແລະ ອື່ນໆ. ຄະນະສະພາເຫັນດີຕໍ່ທິດທາງ ແລະ ແຜນ 6 ເດືອນທ້າຍປີ 2025 ຂອງລັດຖະບານ ເພື່ອຮັບປະກັນໃຫ້ການຈັດຕັ້ງປະຕິບັດ, ສະເໜີໃຫ້ລັດຖະບານເອົາໃຈໃສ່ບາງມາດຕາເພີ່ມດັ່ງ ໜຶ່ງ ເພີ່ມທະວີເອົາໃຈໃສ່ໃນການຂະຫຍາຍມະຕິຂອງກົມການເມືອງສູນກາງພັກ ກ່ຽວກັບການສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ກໍຄືມະຕິກອງປະຊຸມຄົບຄະນະບໍລິຫານງານສູນກາງພັກຄັ້ງທີ 9 ສະໄໝທີ 11, ມະຕິຂອງສະພາແຫ່ງຊາດ ແລະ ສອງວາລະແຫ່ງຊາດ ໃນໄລຍະປີມ້ວນທ້າຍຂອງການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ ໃຫ້ມີຜົນສຳເລັດຕາມຄາດໝາຍ. ສອງ ປະຕິບັດຄາດໝາຍຂອງແຜນພັດທະນາເສດຖະກິດສັງຄົມ, ແຜນງົບປະມານແຫ່ງລັດ, ແຜນເງິນຕາ ແລະ ສອງວາລະແຫ່ງຊາດ ທີ່ຍັງມີຄວາມຄືບໜ້າໜ້ອຍ ໃຫ້ບັນລຸແຜນການ. ໃນນັ້ນ ສະເໜີໃຫ້ລັດຖະບານສຸມໃສ່ແກ້ໄຂບັນຫາທີ່ເຄັ່ງຮ້ອນດ້ານເສດຖະກິດສັງຄົມໃນປັດຈຸບັນ ເປັນຕົ້ນ ໜຶ່ງ ແກ້ໄຂບັນຫາເງິນເຟີ້, ຄຸ້ມຄອງໃຫ້ບັນລຸໜຶ່ງຕົວເລກຕາມມະຕິຂອງສະພາ, ປ່ຽນ ເປັນຕົ້ນ ອາຫານ, ນ້ຳມັນເຊື້ອໄຟ, ໄຟຟ້າ, ເຄື່ອງອຸປະໂພກບໍລິໂພກ ທີ່ກະທົບຕໍ່ຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າ, ພະນັກງານລັດຖະກອນ, ຕຳຫຼວດ ປະຕິບັດບັນດາມາດຕະການໃຫ້ເປັນລະບົບຄົບຊຸດ ແລະ ເຂັ້ມງວດ ຕິດພັນກັບທຸກຂະແໜງການ. ສອງ ແກ້ໄຂບັນຫາເຄັ່ງຮ້ອນທາງດ້ານວັດທະນະທຳສັງຄົມ ເປັນຕົ້ນ ການສະໜອງຄູສອນ, ການອຸດໜູນຄູແພດອາສາສະໝັກ, ການພັດທະນາຍົກລະດັບງານ, ການສ້າງວຽກເຮັດງານທຳ, ການປັບປຸງກອງທຶນປະກັນສຸຂະພາບ ແລະ ສຸຂະພາບ, ຄຸນນະພາບການບໍລິການຮັກສາສຸຂະພາບ. ສາມ ເອົາໃຈໃສ່ແກ້ໄຂບັນຫາຢາເສບຕິດ, ການລັກລອບຄ້າຂາຍເຖື່ອນ ແລະ ປາກົດການຫຍໍ້ທໍ້ດ້ານສັງຄົມໃຫ້ຫຼຸດໜ້ອຍຖອຍລົງ, ມີຄວາມເຂັ້ມງວດ ແລະ ເດັດຂາດ ໃຫ້ບັນລຸຕາມຄາດໝາຍຂອງວາລະແຫ່ງຊາດ. ຍູ້ສົ່ງເສີມການຜະລິດເພື່ອທົດແທນການນຳເຂົ້າ ແລະ ເປັນສິນຄ້າສົ່ງອອກໃຫ້ແຂງແຮງຂຶ້ນກວ່າເກົ່າ. ດ້ານລາຍການສິນຄ້າທີ່ສາມາດຜະລິດພາຍໃນປະເທດ ແລະ ລາຍການສິນຄ້າທີ່ໄດ້ເຈລະຈາສົ່ງຕ່າງປະເທດ, ປະຕິບັດມາດຕະການຈຳກັດສິນຄ້ານຳເຂົ້າທີ່ສາມາດຜະລິດຢູ່ພາຍໃນປະເທດ, ທົດແທນການນຳເຂົ້າ ແລະ ສົ່ງເສີມການຜະລິດໃຫ້ຫຼາຍຂຶ້ນ. ພ້ອມທັງສົ່ງເສີມ ແລະ ສ້າງໃນການພາຍໃນປະເທດໃຫ້ເປັນຮູບປະທຳ. ສີ່ ຮີບຮ້ອນຈັດສັນງົບປະມານລົງທຶນລັດເຂົ້າໃນບ່ວງກອງທຶນທາງໃນປີ 2025 ໃຫ້ສຳເລັດ ແລະ ສູ້ຊົນສ້ອມແປງເສັ້ນທາງທີ່ເປ່ເພໃຫ້ກັບຕິໂດຍໄວ, ສະດວກໃຫ້ແກ່ການຂົນສົ່ງສິນຄ້າ, ການສັນຈອນ ຕົ້ນ ທ່ຽວ ໂດຍສະເພາະໃນລະດູຝົນ, ດຶງດູດການລົງທຶນຂອງທຸກພາກສ່ວນເສດຖະກິດໃນຮູບແບບຕ່າງໆ ແລະ ບູລະນະຖານໃຫ້ ຫ້ມີຄວາມສະດວກ, ຄວບຄຸມລົດບັນທຸກສິນຄ້ານ້ຳໜັກເກີນ ແລະ ມີມາດຕະການຕໍ່ຜູ້ລະເມີດຢ່າງເຂັ້ມງວດ. ເອົາໃຈໃສ່ຕໍ່ການກໍ່ສ້າງເຈື່ອນທີ່ເປັນຈຸຫຼໍ່ແຫຼມຕາມຊາຍແດນ ແລະ ຈຸທີ່ມີການເຊາະເຈື່ອນຢ່າງຮ້າຍແຮງໃຫ້ສຳເລັດ. ຫ້າ, ເອົາໃຈໃສ່ຄຸ້ມຄອງ ແລະ ສ້ອມແປງບັນດາໂຄງການຊົນລະປະທານ ເພື່ອຮັບປະກັນໃຫ້ແກ່ການສະໜອງນ້ຳ ໃຫ້ແກ່ການຜະລິດຂອງຊາວກະສິກອນໃຫ້ໄດ້ຕາມແຜນການ ເພື່ອສົ່ງເສີມການຜະລິດກະສິກຳ ແຂ່ງຂັນກັບຕ່າງປະເທດໄດ້, ພ້ອມທັງຄົ້ນຄວ້າສະໜອງສິນເຊື່ອໃຫ້ແກ່ຊາວກະສິກອນ, ຫົວໜ່ວຍທຸລະກິດທີ່ຜະລິດຝຸ່ນ, ປຸຍ, ແນວພັນ, ຢາຂ້າສັດຕູພືດ, ອຸປະກອນ ແລະ ເຄື່ອງມືຮັບໃຊ້ການຜະລິດກະສິກຳ ຈຳໜ່າຍໃຫ້ເພື່ອຫຼຸດ ແລະ ເປັນສິນຄ້າສົ່ງອອກ. ຫົກ, ນຳໃຊ້ເຄື່ອງມື ແລະ ລະບົບທັນສະໄໝໃນການເກັບລາຍຮັບຢູ່ທຸກຂະແໜງການ, ຄຸ້ມຄອງລາຍຈ່າຍໃຫ້ເປັນລະບົບຄົບຊຸດລວມສູນ ແລະ ສາມາດເຊື່ອມຕໍ່ທຸກຂະແໜງການ, ເອົາໃຈໃສ່ລາຍຮັບທີ່ເປັນທ່າແຮງໃຫ້ຄົບຖ້ວນຕາມກົດໝາຍ ແລະ ສັນຍາການລົງທຶນ ແລະ ເຊົ່າສຳປະທານ, ສືບຕໍ່ປະຕິຮູບລັດວິສາຫະກິດໃຫ້ມີປະສິດທິຜົນ, ມີກຳໄລ, ສ້າງລາຍຮັບເຂົ້າງົບປະມານ, ສ້າງຖານລາຍຮັບໃໝ່ຈາກການຂຸດຄົ້ນ ແລະ ປຸງແຕ່ງແຮ່ທາດ, ອາກອນທີ່ດິນ, ການທ່ອງທ່ຽວ, ການຄ້າດິຈິຕອນ ແລະ ອື່ນໆ, ສະກັດກັ້ນບໍ່ໃຫ້ເກີດໜີ້ສິນເພີ່ມຂຶ້ນ ເພື່ອຮັບປະກັນໃຫ້ພື້ນຖານລະບົບການເງິນແຫ່ງຊາດມີຄວາມໝັ້ນຄົງ, ຮັກສາສະຖຽນລະພາບຂອງເສດຖະກິດມະຫາພາກ. ເຈັດ, ສ້າງສະຖຽນລະພາບເງິນຕາ, ການນຳໃຊ້ເງິນກີບ, ຖືຄອງ ແລະ ໃຊ້ຈ່າຍເງິນຕາຕ່າງປະເທດໃຫ້ເຄັ່ງຄັດ ແລະ ຮັດກຸມເຂົ້າໃຫ້ຜູກຂາດການນຳໃຊ້ເງິນຕາສະກຸນເງິນໃດໜຶ່ງ, ຄຸ້ມຄອງການນຳເຂົ້າເງິນຕາຈາກການສົ່ງອອກໃຫ້ຜ່ານລະບົບທະນາຄານໃຫ້ໄດ້ 70% ຂຶ້ນໄປ ຕາມມະຕິກອງປະຊຸມສະພາແຫ່ງຊາດ ເພື່ອເພີ່ມຄຳສຳຮອງ ແລະ ໃຫ້ຄອບຄຸມການນຳເຂົ້າ 6 ເຖິງ 7 ເດືອນ ແລະ ແກ້ໄຂການຂາດດຸນການຊຳລະກັບຕ່າງປະເທດໃຫ້ຫຼຸດລົງ. ແປດ, ຄຸ້ມຄອງການນຳໃຊ້ຊັບພະຍາກອນທຳມະຊາດໃຫ້ສອດຄ່ອງຕາມກົດໝາຍຢ່າງເຂັ້ມງວດ. ສ້າງນິຄົມອຸດສາຫະກຳຕົວແບບ, ເຂດອຸດສາຫະກຳປຸງແຕ່ງແຮ່ທາດເປັນຜະລິດຕະພັນສຳເລັດຮູບກ່ອນການສົ່ງອອກ. ຄັດເລືອກນັກລົງທຶນທີ່ດີ, ມີຄຸນນະພາບ ແລະ ເປັນມືອາຊີບເຂົ້າມາພັດທະນາ, ຊຸກຍູ້ໂຄງການພັດທະນາພະລັງງານແສງຕາເວັນ, ພະລັງງານລົມ, ເສີມໃສ່ບັນດາສະຖານີຈຸດທີ່ຂາດແຄນໄຟຟ້າໃຫ້ສຳເລັດຕາມແຜນການໂດຍໄວ. ເພື່ອສະໜອງໄຟຟ້າໃຫ້ພຽງພໍ ແລະ ເອົາໃຈໃສ່ຄຸ້ມຄອງລາຄາໄຟຟ້າໃຫ້ເໝາະສົມກັບສະພາບຕົວຈິງ ແລະ ບໍ່ກະທົບຮ້າຍແຮງຕໍ່ຊີວິດການເປັນຢູ່ຂອງປະຊາຊົນ ກໍຄືການຜະລິດກະສິກຳ. ເກົ້າ, ເອົາໃຈໃສ່ປະຕິບັດຄາດໝາຍດ້ານຊັບພະຍາກອນທຳມະຊາດ ແລະ ແກ້ໄຂບັນຫາສິ່ງແວດລ້ອມໃຫ້ໄດ້ຕາມຄາດໝາຍ, ໂດຍສະເພາະການອອກໃບຕາດິນ ໃຫ້ໄດ້ຕາມມະຕິທີ່ສະພາແຫ່ງຊາດໄດ້ຮັບຮອງ ເພື່ອເປັນຖານລາຍຮັບທີ່ໝັ້ນຄົງຂອງງົບປະມານແຫ່ງລັດ. 10, ເພີ່ມທະວີຄວາມສັກສິດໃນການຄຸ້ມຄອງລັດ, ຄຸ້ມຄອງສັງຄົມດ້ວຍກົດໝາຍ, ເອົາໃຈໃສ່ປະຕິບັດກົດໝາຍຢ່າງເຂັ້ມງວດ ແລະ ເດັດຂາດ, ຫຼຸດຜ່ອນການຍົກເວັ້ນ ແລະ ປະຕິບັດພັນທະພາສີອາກອນຫຼາຍເກີນໄປ ແລະ ການແກ້ໄຂຜົນການກວດສອບກວດກາໃຫ້ໄດ້ຢ່າງຂາດຕົວ. ທັງໝົດທີ່ກ່າວມານັ້ນ ແມ່ນບາງທັດສະນະ ແລະ ຄວາມເຫັນຂອງຄະນະປະຈຳສະພາແຫ່ງຊາດ ຕໍ່ການຕີລາຄາຜົນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ງົບປະມານແຫ່ງລັດ ແລະ ແຜນເງິນຕາຕິດພັນກັນກັບການປະຕິບັດຊ່ວງວາລະແຫ່ງຊາດໄລຍະ 4 ເດືອນ ແລະ ຄາດຄະເນ 6 ເດືອນຕົ້ນປີ 2025 ແລະ ທິດທາງແຜນການ 6 ເດືອນທ້າຍປີ 2025 ທີ່ຕິດພັນການຈັດຕັ້ງປະຕິບັດ ແລະ ການແກ້ໄຂບັນຫາເຄັ່ງຮ້ອນທາງດ້ານເສດຖະກິດ ເພື່ອເປັນພື້ນຖານໃຫ້ແກ່ບັນດາທ່ານສະມາຊິກສະພາແຫ່ງຊາດ ໃນການຄົ້ນຄວ້າປະກອບຄວາມເຫັນໃຫ້ລັດຖະບານໃນກອງປະຊຸມສະໄໝສາມັນເທື່ອທີ 9 ຊຸດທີ 9 ຂອງສະພາແຫ່ງຊາດຄັ້ງນີ້ ໃຫ້ມີເນື້ອໃນຄົບຖ້ວນສົມບູນ. ທ້າຍສຸດນີ້ ຂໍອວຍພອນໃຫ້ທ່ານເລຂາທິການຄະນະພັກປະເທດ ສະພາແຫ່ງຊາດ, ຄະນະປະທານ, ບັນດາທ່ານຜູ້ນຳພັກລັດ, ອະດີດການນຳ, ທ່ານນາຍົກສະພາແຫ່ງຊາດ, ສະມາຊິກລັດຖະບານ ແລະ ແຂກຜູ້ມີກຽດ ສຸຂະພາບແຂງແຮງ, ອວຍພອນໃຫ້ກອງປະຊຸມຄັ້ງນີ້ ຈົນປະສົບຜົນສຳເລັດຕາມຄາດໝາຍ. ຂໍຂອບໃຈ. ຂໍຂອບໃຈຕໍ່ທ່ານ ສົມມາດ ພົນເສນາ ແຫ່ງຊາດ ທີ່ໄດ້ປະຈຳຂຶ້ນປະກອບຄວາມຄິດຄວາມເຫັນຕໍ່ບົດລາຍງານ. ຕໍ່ໄປຂໍເຊີນກອງປະຊຸມພັກ, ເຊີນພັກໄດ້. ເອົາ ບໍ່ ພັກ. ພັກກ່ອນຈະມາເຈົ້າຈິງ. ທ່ານຜູ້ຊົມທີ່ເຄົາລົບ ທີ່ທ່ານຮັບຊົມຢູ່ໃນຂະນະນີ້ ຄືການຖ່າຍທອດສົດພິທີເປີດກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ຢູ່ທີ່ຫ້ອງປະຊຸມໃຫຍ່ສະພາແຫ່ງຊາດນະຄອນຫຼວງວຽງຈັນ. ເຈົ້າ, ສຳລັບເນື້ອໃນຂອງການວາລະດຳເນີນກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ນີ້ ກໍເຫັນໄດ້ວ່າມີຄວາມອຸດົມສົມບູນ, ໂດຍສະເພາະແລ້ວກໍແມ່ນໃນພິທີເປີດ ເຊິ່ງທ່ານ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດ ກໍໄດ້ກ່າວສຸນທອນພົດກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ຢ່າງເປັນທາງການ ແລະ ສຳລັບການດຳເນີນກອງປະຊຸມດັ່ງກ່າວນີ້ ແມ່ນນັບຕັ້ງແຕ່ມື້ນີ້ຈະດຳເນີນໄປຈົນຮອດວັນທີ 26 ມິຖຸນາ ຖືວ່າມີຫຼາຍວຽກທີ່ສຳຄັນ ເຈົ້າ ທີ່ຈະຕ້ອງໄດ້ຮີບດ່ວນໃນການຈັດຕັ້ງປະຕິບັດ ພິຈາລະນາຮັບຮອງເອົາ ໂດຍສະເພາະແລ້ວກໍແມ່ນຜ່ານມາຫວ່າງກີ້ນີ້ ກໍແມ່ນບົດລາຍງານຂອງລັດຖະບານ ເຊິ່ງລາຍງານໂດຍທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງ ສປປ ລາວ ແລະ ໃນນີ້ຢູ່ໃນບົດກ່າວເປີດກອງປະຊຸມ ກໍໄດ້ມີການຕີລາຄາເລື່ອງສະພາບການສາກົນ ແລະ ພາກພື້ນທີ່ມີການຜັນແປໄປຢ່າງສັບສົນ. ໜຶ່ງໃນນັ້ນ ການລາຍງານຂອງລັດຖະບານ ເຊິ່ງປະກອບດ້ວຍຫົກບົດນີ້ ກໍແມ່ນມີຄວາມໝາຍສຳຄັນຍິ່ງຫັ້ນແຫຼະ ເພາະວ່າຈະໄດ້ລາຍງານ ມີການລາຍງານກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ ແລະ ກະແຜນງົບປະມານແຫ່ງລັດ. ເຈົ້າ, ນອກຈາກນີ້ເນາະ ທາງຄະນະປະຈຳສະພາແຫ່ງຊາດກໍຍັງໄດ້ມີການລາຍງານເນາະ ຕໍ່ກັບກອງປະຊຸມ ໂດຍສະເພາະກໍຄືບົດລາຍງານກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ ແລະ ແຜນງົບປະມານແຫ່ງລັດ ໃນໄລຍະ 6 ເດືອນຕົ້ນປີ ແລະ ທິດທາງແຜນການຈຸດສຸມ 6 ເດືອນທ້າຍປີ 2025 ຕິດພັນກັບການຈັດຕັ້ງປະຕິບັດສອງວາລະແຫ່ງຊາດ ການແກ້ໄຂບັນຫາເຄັ່ງຮ້ອນທາງດ້ານເສດຖະກິດ, ເຊິ່ງກໍແມ່ນທາງທ່ານ ສົມມາດ ພົນເສນາ ຮອງປະທານສະພາແຫ່ງຊາດ ຕາງໜ້າຄະນະປະຈຳສະພາແຫ່ງຊາດ ກໍໄດ້ຂຶ້ນລາຍງານຕໍ່ກັບບົດລາຍງານດັ່ງກ່າວນີ້. ນອກຈາກນີ້ເນາະ ການຖ່າຍທອດສົດຂອງພວກເຮົາກໍຖືວ່າໃກ້ຈະສິ້ນສຸດລົງແລ້ວ, ແຕ່ວ່າໃນປັດຈຸບັນນີ້ກໍຄືຢູ່ທີ່ຫ້ອງປະຊຸມໃຫຍ່ສະພາແຫ່ງຊາດ ກໍຍັງຈະໄດ້ສືບຕໍ່ໃນການປະກອບຄຳຄິດເຫັນ ເຈົ້າ ຕໍ່ກັບບົດລາຍງານດັ່ງກ່າວ. ຢ່າລືມວ່ານັບຕັ້ງແຕ່ມື້ນີ້ຈົນໄປຮອດ 26 ມີຫຼາຍບັນຫາ, ເຊິ່ງໃນມື້ນີ້ນີ້ ຫົກພາກ ເພັດອຸດົມ ໃນຫົກບົດທີ່ເປັນບົດລາຍງານຂອງພາກລັດຖະບານ. ນອກຈາກນັ້ນກໍຍັງຈະມີການປັບປຸງເລື່ອງກົດໝາຍ 10 ສະບັບດ້ວຍກັນ ເຈົ້າ ແລ້ວກໍຈະມີຮ່າງກົດໝາຍສ້າງໃໝ່ຢູ່ຫ້າສະບັບ. ໃນກົດໝາຍສ້າງໃໝ່ຫ້າສະບັບນີ້ປະກອບມີກົດໝາຍວ່າດ້ວຍຄວາມປອດໄພ, ກົດໝາຍວ່າດ້ວຍສັງຄົມສົງເຄາະ, ກົດໝາຍວ່າດ້ວຍພະນັກງານໄອຍະການປະຊາຊົນ, ກົດໝາຍວ່າດ້ວຍສາມັນສຶກສາ ແລ້ວກະກົດໝາຍວ່າດ້ວຍການປູກຝັງ. ນອກຈາກນີ້ກໍຍັງຈະມີຮ່າງກົດໝາຍສະບັບປັບປຸງຢູ່ຫ້າສະບັບດ້ວຍກັນ ແລ້ວກະຂົງເຂດວຽກງານສະພາແຫ່ງຊາດນີ້ມີສອງບົດ. ສ່ວນວ່າມະຕິກອງປະຊຸມສະພາແຫ່ງຊາດປະກອບມີ 17 ສະບັບ ແລ້ວກະໃນນີ້ມະຕິຮັບຮອງເອົາວຽກງານລັດຖະບານນີ້ຫົກສະບັບ ແລ້ວກະສ່ວນມະຕິຮັບຮອງເອົາວຽກງານສະພາຫັ້ນແມ່ນມີໜຶ່ງສະບັບ. ເຈົ້າ. ສຳລັບທຸກໆວາລະການດຳເນີນກອງປະຊຸມໃນແຕ່ລະວັນ ທາງໂທລະພາບແຫ່ງຊາດລາວເນາະ ຈະໄດ້ນຳສະເໜີທ່ານນັ້ນໄດ້ຮັບຊົມຜ່ານທາງລາຍການພິເສດໂທລະພາບແຫ່ງຊາດລາວ ເຊິ່ງຈະອອກອາກາດໃຫ້ທ່ານນັ້ນໄດ້ຮັບຊົມວັນຈັນເຖິງວັນເສົາ ເລີ່ມຕົ້ນແຕ່ເວລາ 7 ໂມງເຊົ້າເປັນຕົ້ນໄປ ແລະ ພາກຄ່ຳແມ່ນເລີ່ມຕົ້ນແຕ່ເວລາ 20 ໂມງ 40 ເປັນຕົ້ນໄປ. ຫຼືວ່າທ່ານຜູ້ຊົມທ່ານໃດສົນໃຈຢາກຈະປະກອບຄຳຄິດເຫັນໃນໄລຍະເວລາຂອງການດຳເນີນກອງປະຊຸມຢູ່ທີ່ສະພາແຫ່ງຊາດ, ທຸກທ່ານສາມາດໂທລະສັບເຂົ້າມາໄດ້ທີ່ໝາຍເລກສາຍດ່ວນ 156 ໂດຍບໍ່ເສຍຄ່າ ຫຼື ທຸກທ່ານສາມາດຕິດຕາມຮັບຊົມແອັບຂອງສະພາແຫ່ງຊາດໄດ້ທີ່ແອັບລາວໜ້າ ຈະມີຂໍ້ມູນຂ່າວສານ ແລະ ຂອງສະພາແຫ່ງຊາດ ກ່ຽວກັບວຽກງານສະພາແຫ່ງຊາດບັນຈຸຢູ່ໃນແອັບດັ່ງກ່າວນີ້ ທຸກທ່ານສາມາດກໍຕິດຕາມຮັບຊົມໄດ້. ເຈົ້າ ແລະ ມາຮອດນີ້ເວລາຂອງການຖ່າຍທອດສົດກໍໃກ້ຈະໝົດເວລາລົງແລ້ວ, ກໍຕ້ອງຂໍຂອບໃຈນຳບໍລິສັດທີ່ໃຫ້ການສະໜັບສະໜູນການຖ່າຍທອດສົດໃນຄັ້ງນີ້ ໂດຍກຸ່ມບໍລິສັດ DSK ຈຳກັດ ນ້ຳດື່ມມິເນໂຣນ ແລະກະບໍລິສັດດາວທຽມລາວເອເຊຍປາຊີຟິກ ຈຳກັດ ທີ່ສະໜອງຊ່ອງສັນຍານດາວທຽມ. ນອກຈາກນັ້ນກໍມີໂຄງການສື່ສານຮັບໃຊ້ການນຳ ແລະ ພາກລັດບໍລິຫານທີ່ສະໜອງສາຍໃຍແກ້ວ. ເຈົ້າ, ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມການຖ່າຍທອດສົດດ້ວຍດີສະເໝີມາ. ຜິດພາດປະການໃດ ຂ້າພະເຈົ້າທັງສອງຂໍອະໄພ ນະ ທີ່ນີ້. ສຳລັບມື້ນີ້ ຂ້າພະເຈົ້າ ເພັດອຸດົມ ສຸພັນໂທ ລຳເງິນ ລາດສະອາດ ແລະ ທີມງານຖ່າຍທອດສົດໂທລະພາບແຫ່ງຊາດລາວ ລາທ່ານຜູ້ຊົມໄປກ່ອນ. ຕໍ່ໄປເຊີນທ່ານຮັບຊົມລາຍການອອກອາກາດປົກກະຕິຈາກທາງສະຖານີ. ສະບາຍດີ. ສະບາຍດີ.